ສະບາຍດີທ່ານຜູ້ຟັງທີ່ເຄົາລົບ. ກະຂ້າພະເຈົ້າເອງ ຣິຊາດ ໄຊສະໝອນ ໄດ້ອອກມາໂອ້ລົມເວົ້າຈາກັບພີ່ກັບນ້ອງອີກເທື່ອໜຶ່ງ. ກະມື້ນີ້ເປັນ October 25th 2014 ປີ 2014 ທ່ານຜູ້ຊົມທີ່ເຄົາລົບ. ກ່ອນອື່ນກໍຖາມສະບາຍດີພີ່ນ້ອງຊາວລາວຂອງພວກເຮົາ ຢູ່ທົ່ວທຸກມຸມໂລກ ຈະຢູ່ປະເທດໃດກໍຕາມ ຫຼືວ່າຈະຢູ່ໃນແຖວເອເຊຍ ຢູໂຣບ ຫຼືວ່າໃນແຖວທະວີບອາເມລິກາ ຫຼືຢູ່ໃນປະເທດລາວ ທີ່ເພິ່ນກຳລັງຟັງລາຍການຂອງຂ້າພະເຈົ້າໃນຊ່ວງໄລຍະນີ້. ກໍກ່ອນອື່ນຂ້າພະເຈົ້າເອງຫັ້ນກໍຂໍຖາມສະບາຍດີ ພ້ອມດ້ວຍຖາມຂ່າວທ່ານຜູ້ຊົມທີ່ເຄົາລົບ. ໃນລາຍການມື້ນີ້ນີ້ ຂ້າພະເຈົ້າເອງຈະໄດ້ມາເວົ້າເຖິງເລື່ອງການເມືອງ ທ່ານຜູ້ຊົມ. ກະຄັນເວົ້າລາຍການທາງດ້ານການເມືອງນີ້ ກະຫຼາຍທ່ານກະອາດຈະມີຄຳຖາມ ອ້າວ ຄືອອກມາເປັນໄລຍະໄລຍະບໍ ວ່າຈັ່ງຊັ້ນ. ແມ່ນແຫຼະທ່ານຜູ້ຊົມທີ່ເຄົາລົບ ອອກມາເປັນໄລຍະ ເພາະວ່າທາງຂ້າພະເຈົ້າເອງຫັ້ນກະຕ້ອງໄດ້ໄປຮຽບຮຽງເສຍກ່ອນ ໄປທົບທວນເສຍກ່ອນ ວ່າຈະເວົ້າເລື່ອງຫຍັງ. ແຕ່ວ່າໃນຊ່ວງໄລຍະ ຖ້າວ່າງານຄ່ອນຂ້າງບີຊີແດ່ຈັກໜ້ອຍ ຈັ່ງຊັ້ນຂ້າພະເຈົ້າກໍບໍ່ທ່ວງບໍ່ທັນ ຈັ່ງຊັ້ນຫັ້ນກະໄດ້ເລື່ອນອອກໄປ. ແຕ່ໃນຕອນນີ້ເວລາທັນ ກະໄດ້ອອກມາເວົ້າມາຈາກັບພີ່ກັບນ້ອງອີກ ບໍ່ທັນໄດ້ໜີໄປທາງໃດດອກທ່ານຜູ້ຊົມທີ່ເຄົາລົບ. ກະມາເວົ້າເຖິງເລື່ອງວຽກບ້ານການເມືອງຂອງພວກເຮົານີ້ລະ. ເພາະຫຍັງ? ເພາະວ່າມັນຫຼາຍຢ່າງທ່ານຜູ້ຊົມທີ່ເຄົາລົບ. ເພາະວ່າບ້ານເມືອງຂອງພວກເຮົານີ້ ແປວ່າພວກເພິ່ນຫັ້ນກະມີຫຼາຍອັນຫຼາຍແນວທີ່ພວກເພິ່ນຫັ້ນໄດ້ເວົ້າ ຫຼືວ່າໄດ້ໃຫ້ຄຳໝັ້ນສັນຍາກັບພີ່ກັບນ້ອງ ກັບພໍ່ແມ່ປະຊາຊົນ ເວົ້າມາຫຼາຍເລື່ອງຫຼາຍຢ່າງ. ແຕ່ວ່າຈະເປັນດັ່ງທີ່ເພິ່ນເວົ້າ ຫຼືບໍ່ເປັນນັ້ນ ພວກເຮົາຕ້ອງໄດ້ມາສຶກສາຮ່ວມກັນ ທ່ານຜູ້ຊົມທີ່ເຄົາລົບ. ບໍ່ໝາຍຄວາມວ່າຂ້າພະເຈົ້ານີ້ໄປຊອກຫາເລື່ອງ ວ່າແຕ່ນີ້ໄປໃສ່ຮ້າຍປ້າຍສີລັດຖະບານ ສປປ ລາວ ບໍ່ແມ່ນ. ຂ້າພະເຈົ້າໄດ້ຍິນແບບນັ້ນ ຮູ້ຈັກແບບນັ້ນ ເຫັນມາແບບນັ້ນ ກໍເລີຍວ່າຊິມາຖາມພວກເພິ່ນຄືນ ຈັ່ງຊັ້ນນະ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ບາງທ່ານຫັ້ນກໍຊິວ່າ ອໍ ຊິມາເລື່ອງໃດເນາະມື້ນີ້ ວ່າຈັ່ງຊັ້ນ. ວ່າຈັ່ງຊີ້ຊະພີ່ນ້ອງ. ອັນນີ້ນີ້ເຮົາຫວນຄືນໄປ ທ່ານຜູ້ຊົມທີ່ເຄົາລົບ ຫວນຄືນໄປປີ 1975 ນະເວລານັ້ນທີ່ນະຄອນຫຼວງວຽງຈັນ ບ້ານເມືອງຕອນນັ້ນຫັ້ນມີຄວາມວຸ່ນວາຍພໍສົມຄວນ ວ່າໃນຕອນທີ່ນີ້ນີ້ ບ້ານເມືອງຊິມີການປ່ຽນແປງ ວ່າຈັ່ງຊັ້ນ. ບາດນີ້ນີ້ທາງປະຊາຊົນກໍຍັງບໍ່ຮູ້ທີ່ຈະຕັດສິນໃຈໄປແບບໃດ. ພິເສດໃນຊ່ວງໄລຍະນັ້ນຫັ້ນກະວ່າ ເພິ່ນກະວ່າ ໂອ້ ສັນຕິພາບຊິມາແລ້ວ ເພິ່ນຕົວະເດ້ ວ່າດຽວນີ້ສັນຕິພາບກະຊິມາ ເອກະລາດກະຊິມາ ເປັນກາງກະຊິມາ ເວົ້າເລື່ອງອັນເອກະລາດເອກະພາບ ໂອ້ ປະຊາທິປະໄຕຈະມາໝົດ ເພິ່ນວ່າຈັ່ງຊັ້ນ. ປະກາດກັນທົ່ວໝົດນະຄອນຫຼວງວຽງຈັນແຫຼະ. ຄິດວ່າສະຫວັນນະເຂດເພິ່ນກໍຊິປະກາດເຊັ່ນດຽວກັນ. ເມືອງອື່ນໆ ແຂວງອື່ນໆ ທົ່ວທັງປະເທດລາວເພິ່ນກໍຊິເວົ້າແບບດຽວກັນຫັ້ນລະ. ຕອນນັ້ນຫັ້ນກໍ ບູ້ ພິລຶກ ເພິ່ນເວົ້ານະ. ເພາະວ່າຫຍັງ? ເພາະວ່າໃນຕອນສະໄໝນັ້ນ ຝ່າຍພະລາຊະອານາຈັກລາວ ກະມີຄວາມລະແວງຕອນສະໄໝນັ້ນນະ ວ່າ ບ້າ ມັນຊິເປັນແນວໃດແທ້ນໍ ອັນແນວນີ້ນີ້ ຊິບໍ່ຫັກຫຼັງພວກເຮົາບໍ? ບ້ານເມືອງຊິບໍ່ລົ້ມຈົມບໍ? ຊິບໍ່ເອົາເຮົາໄປສຳມະນາບໍ? ອັນນີ້ເພິ່ນກໍໄດ້ມີຫຼາຍອັນຫຼາຍແນວ ທ່ານຜູ້ຊົມທີ່ເຄົາລົບ. ແຕ່ວ່າອັນໜັກໜາໄປກວ່ານັ້ນຫັ້ນ ຄືເພິ່ນເອງຫັ້ນແປວ່າໃຊ້ບັ້ງຕົວະທັງໝົດ. ເພິ່ນຕົວະແນວໃດເດ? ລອງວ່າກັນລອງເບິ່ງດູ. ແລະເຮົາໃນໄລຍະນັ້ນບໍ່ມີໃຜຮູ້ເດ້ ວ່າພວກລັດຖະບານ ສປປ ລາວ ທີ່ເພິ່ນປົດປ່ອຍໃໝ່ປີ 1975 ປົດປ່ອຍທົ່ວທັງປະເທດແຫຼະ. ໃນຊ່ວງໄລຍະນັ້ນນະ ເວລາເພິ່ນປົດປ່ອຍໃໝ່ ເພິ່ນຕົວະແນວໃດ? ຕອນນັ້ນຫັ້ນເພິ່ນບໍ່ເອີ້ນ ສປປ ລາວເດ້ ເພິ່ນເອີ້ນວ່າກຸ່ມຝ່າຍປະເທດລາວ ຫຼືວ່າພວກແນວລາວຮັກຊາດ ວ່າຈັ່ງຊັ້ນ. ຕອນເພິ່ນເຂົ້າມາໃໝ່ນັ້ນນະ ເພິ່ນວ່າຕອນນີ້ນີ້ເຮົາມາປົດປ່ອຍປະ ປະເທດລາວນີ້ແມ່ນຈຸດປະສົງອັນໃຫຍ່ທີ່ສຸດ. ກ່ອນອື່ນວ່າຈັ່ງຊັ້ນ ແມ່ນພວກເຮົາມາປາບພວກສໍ້ລາດບັງຫຼວງ ເພິ່ນວ່າຈັ່ງຊັ້ນໃດ໋ ມາປາບສັກດີນາ ເພິ່ນວ່າຈັ່ງຊັ້ນ. ອັນນີ້ແມ່ນໃຜເວົ້າ? ອັນນີ້ນີ້ແມ່ນທ່ານ ສີສະຫວາດ ແກ້ວບຸນພັນ ກໍເວົ້າ, ພູມີ ວົງວິຈິດ ກໍເວົ້າ, ເກືອບຜູ້ນຳທ່ານໄກສອນນີ້ເພິ່ນກໍເວົ້າ. ແຕ່ວ່າຕອນນັ້ນຫັ້ນບໍ່ສູ້ໄດ້ຍິນ, ບໍ່ສູ້ໄດ້ຍິນ ນອກຈາກວ່າເພິ່ນເອງຫັ້ນຈະສັ່ງມາຍັງພວກ ນັ້ນນະ ລູກນ້ອງຂັ້ນຕ່ຳໆ ຕ່ຳໆລົງມາຫັ້ນ ແມ່ນຜູ້ນຳເພິ່ນບອກວ່າເລື່ອງການຕໍ່ສູ້ນີ້ແມ່ນຕໍ່ສູ້ເພື່ອທີ່ວ່າປາບສັກດີນາ ເພິ່ນວ່າຈັ່ງຊັ້ນເດ້. ແລະ ເປັນຫຍັງຈຶ່ງວ່າຂີ້ຕົວະ? ເພິ່ນບໍ່ປາບບໍຊັ້ນ? ກະດັ່ງທີ່ ຄັນວ່າເຮົາຊິມາທຽບໃສ່ທຸກມື້ນີ້ນະ ແປວ່າເພິ່ນປາບແລ້ວເພິ່ນຂຶ້ນໄປເປັນສັກດີນາເອງ ວ່າຊັ້ນຊະ, ປາບສັກດີນາແລ້ວຂຶ້ນໄປເປັນສັກດີນາ. ອັນນີ້ແຫຼະທ່ານຜູ້ຊົມທີ່ເຄົາລົບ ເປັນຫຍັງຂ້າພະເຈົ້າຈຶ່ງວ່າຢາກຫົວ. ເອົ້າ ບໍ່ຫົວໄດ້ຈັ່ງໃດ? ບອກວ່າປາບສັກດີນາລົງແລ້ວ ແລ້ວເພິ່ນຂຶ້ນໄປເປັນສັກດີນາເອງ. ກໍຢາກຫົວເດ້ ອັນນີ້ນີ້ນະ. ເວົ້າກັບພໍ່ແມ່ພີ່ນ້ອງປະຊາຊົນນີ້ ໂອ້ ຄັກເອົາແທ້ໆ ປາບສັກດີນາລົງແລ້ວ ເຮົາຊິໃຫ້ປັບປຸງ ສ້າງນາແຊງ ກໍ່ຕັ້ງແນວນັ້ນແນວນີ້ໃຫ້ເປັນເມືອງພາສີອານແຫຼະ ມີຢາກກິນຫຍັງໄປນັ່ງກົດເອົາ ໂອ້ ໄດ້ກິນໂລດ ປະຊາຊົນນີ້ພໍອົກພໍໃຈ. ແລະ ທຸກມື້ນີ້ມີບໍ່ລະຊັ້ນ? ຄັນບໍ່ມີແລ້ວແປວ່າແນວໃດ? ກໍຂີ້ຕົວະແມ່ນຕົວະ. ຊິຍາກຫຍັງ ຊິບໍ່ໃຫ້ຂ້າພະເຈົ້າຫົວໄດ້ແນວໃດຊັ້ນນະ? ອັນນີ້ນີ້ເວົ້າຄວາມຊື່ ບໍ່ແມ່ນນະ ຄວາມຈິງມັນເປັນແນວນັ້ນເດ້. ເພາະວ່າເພິ່ນບອກວ່າຊິເປັນເມືອງພາສີອານ ແຕ່ວຽງຈັນ ຈົນຮອດດຽວນີ້ 39 ປີ 38 39 ແລ້ວ ຊິຮອດ 40 ປີແລ້ວ ແມ່ນວ່າຍັງບໍ່ເປັນເມືອງພາສີອານ ກໍແປວ່າຂີ້ຕົວະແມ່ນຕົວະ. ກໍຊິຍາກຫຍັງ ກໍເທົ່ານັ້ນ. ແລ້ວກໍບາດນີ້ນີ້ເພິ່ນບອກວ່າປາບສໍ້ລາດບັງຫຼວງ ແລ້ວເພິ່ນເອງຫັ້ນຂຶ້ນມາ ໃນຕອນນີ້ນີ້ບໍ່ເຫັນ ເພິ່ນເອງຫັ້ນບໍ່ໃຫ້ປາບໄດ້ດຽວນີ້ນະ. ເພາະວ່າເພິ່ນຂຶ້ນເປັນແລ້ວເດ້ ແປວ່າເພິ່ນປາບສັກດີນາລົງແລ້ວ ເພິ່ນຂຶ້ນໄປເປັນສັກດີນາແລ້ວ ເພິ່ນບໍ່ຢາກໃຫ້ປາບເພິ່ນເດ້ບາດນີ້. ແລ້ວກໍຕັດຄຳຂວັນບ່ອນນັ້ນບ່ອນນີ້ອອກແຫຼະ. ອັນນີ້ແຫຼະທ່ານຜູ້ຊົມທີ່ເຄົາລົບ ເຮົາເອງນີ້ກໍເຄີຍໄດ້ຍິນການທີ່ວ່າເພິ່ນປົດປ່ອຍແລ້ວເພິ່ນມາສຳມະນາ ເພິ່ນເອົາຄຳເວົ້າຂອງເພິ່ນອັນນີ້ ແນວນີ້ແຫຼະ ເພິ່ນບອກວ່າກ່ອນອື່ນນີ້ພວກເຮົາຈຳເປັນຈະຕ້ອງໄດ້ປາບພວກສັກດີນານີ້ລົງ ລູກແລ້ງຕີນມື ໂອ້ ປາບລົງໃຫ້ໝົດ ເພິ່ນວ່າຈັ່ງຊັ້ນເດ້. ຫຼັງຈາກໝົດແລ້ວ ບາດນີ້ເພິ່ນຊິເຮັດແນວໃດ? ກໍພີ່ນ້ອງທີ່ໄດ້ເຫັນມາຮ່ວມກັນນີ້ແຫຼະ ຈົນມາຮອດປີນີ້ ປີ 2014 ນີ້ ກໍພີ່ນ້ອງກໍໄດ້ເຫັນມາຮ່ວມກັນ ຕັ້ງແຕ່ປີ 75 ມາຫາ 2014 ເພິ່ນປາບແນວໃດ? ບາດນີ້ປາບສັກດິນາ ປາບສໍ້ລາດບັງຫຼວງ ເພິ່ນກໍວ່າ ໂອ້ ລັດຖະບານພະລາຊະອານາຈັກນີ້ກິນຫຼວງຫຼາຍໂພດ ວ່າຈັ່ງຊັ້ນ. ແລະ ຂ້າພະເຈົ້າກໍມາເບິ່ງແລ້ວຫັ້ນ ບາງພາກສ່ວນຫັ້ນກໍອາດຊິມີ ແຕ່ວ່າກິນກໍຈັກຊິເຮັດແນວໃດ ແລະ ຈັກຊິເອົາຫຍັງມາກິນ ແລະ ມີຫຍັງອັນເປັນຕາໃຫ້ກິນສະໄໝນັ້ນ? ໄມ້ກໍບໍ່ເຫັນວ່າພໍໄດ້ຕັດ ຄຳກໍບໍ່ເຫັນໄດ້ຂຸດ ເພັດພອຍອີ່ສັງຢູ່ໃນຊັບແຜ່ນດິນ ຊັບພະຍາກອນທຳມະຊາດຂອງປະເທດລາວ ກໍບໍ່ທັນໄດ້ຂຸດຄົ້ນອອກມາຂາຍແມ່ນຫຍັງຈັກແນວ ແລ້ວຊິໃຫ້ກິນວ່າຊັ້ນ ຊິໄປກິນຫຍັງວ່າຊັ້ນນະ? ອັນນີ້ເວົ້າກໍ ຫ້ວຍ ຂໍໂທດເຖາະເນາະ ຕົວະ ພະຕົວະຄົນບໍ່ຮູ້ ເຂົາກໍເຊື່ອຊັ້ນແຫຼະ. ຄັນຄົນຮູ້ຄືທຸກມື້ນີ້ ແລ້ວຊິໃຫ້ກິນຫຍັງລະຊັ້ນ? ອັນເງິນເດືອນຫັ້ນກໍບໍ່ວ່າແລ້ວ ອັນນັ້ນກໍແນ່ນອນ ກໍຕ້ອງໄດ້ມີ ຕ້ອງໄດ້ມີເງິນຊື້ເຂົ້າຊື້ນ້ຳເດ້ ຕ້ອງໄດ້ຊື້ຂອງຢູ່ຂອງກິນເດ້ ລູກປ່ວຍກໍຕ້ອງໄດ້ຊື້ຫວ່ານຊື້ຢາໃຫ້ແກ່ລູກແກ່ເຕົ້າເດ້ ປິ່ນປົວລູກເຕົ້າ ມັນເປັນເລື່ອງທຳມະດາ. ແຕ່ວ່າອັນນີ້ວ່າ ໂອ້ ພວກພະລາຊະອານາຈັກນີ້ກິນຫຼາຍວ່າຈັ່ງຊັ້ນ ຂ້າພະເຈົ້າກໍບໍ່ຮູ້ວ່າພວກເພິ່ນໄປກິນຫັ້ນ ໄປກິນອີ່ສັງເດ້ ອັນຫຼວງອັນຫຼາຍຫັ້ນນະ. ແລ້ວບໍ່ຄຳຫັ້ນແມ່ນບໍ່ຄຳໃດ ອັນເພິ່ນ ອັນຕອນສະໄໝພະລາຊະອານາຈັກໄປກິນຫັ້ນນະ ຂ້າພະເຈົ້າຍັງບໍ່ເຫັນນະ. ແລ້ວຫຼືວ່າພວກທ່ານເຫັນບໍ່ ກໍບອກຂ້າພະເຈົ້າແດ່ວ່າ ອັນພວກຝ່າຍຂົວພະລາຊະອານາຈັກນີ້ນະ ວ່າກິນບ້ານກິນເມືອງຫັ້ນນະ ຂ້າພະເຈົ້າກໍຢາກຮູ້ຄືກັນ ອັນເພິ່ນກິນ ກິນອີ່ສັງ. ຄັນເວົ້າເລື່ອງການຊ່ວຍເຫຼືອຈັ່ງຊັ້ນ ກໍແນ່ນອນ ກໍເຮັດແນວໃດ ເພິ່ນກໍເອົາເງິນເດືອນໃຫ້ກິນ ອັນນີ້ເປັນເງິນເດືອນເຈົ້າເນີ ອັນນີ້ເງິນລ້ຽງລູກລ້ຽງເມຍເນີ ອັນນີ້ເປັນເງິນອັນນັ້ນອັນນີ້ເນີ ເພິ່ນກໍພໍໄດ້ກິນ ແຕ່ບາງຢ່າງຫັ້ນກໍອາດຈະມີ ແຕ່ວ່າກໍບໍ່ເຫັນວ່າຈົນວ່າປະເທດລາວ ກິນຈົນປະເທດລາວທຸກນະ ຂ້າພະເຈົ້າບໍ່ເຫັນນະ. ຈົນວ່າພູນີ້ປະເທດລາວຫົວໂລ້ນ ມັນຢູ່ບ່ອນໃດ ອັນທີ່ວ່າຝ່າຍຂົວກິນນະນະ. ແລະ ອັນນີ້ນີ້ ແລະ ຂ້າພະເຈົ້າຈຶ່ງວ່າບໍ່ເຊື່ອນັ້ນນະ. ແຕ່ຖ້າວ່າຄັນມີ ຂ້າພະເຈົ້າຊິເຊື່ອຢູ່ໃດ ຫຼືຄັນວ່າພີ່ນ້ອງເຫັນນະ ກ່ອນປີ 1975 ຫັ້ນນະ ເຂົາເຈົ້າຕັດໄມ້ຫັ້ນນະ ຫຼືວ່າເຂົາເຈົ້າຕັດພູລົງຈັ່ງຊັ້ນຫັ້ນ ຖ່າຍຮູບ ຫຼືມີອີ່ສັງຫຼັກຖານພະຍານ ເອົາມາໂຊເບິ່ງດູ ຢູ່ໃສ ວ່າລັດຖະບານພະລາຊະອານາຈັກລາວ ກິນບ້ານເມືອງເມືອງ ສໍ້ລາດບັງຫຼວງ ສໍ້ຫຼວງບັງລາດ ແລ້ວມັນຢູ່ໃສ? ແລ້ວເງິນທີ່ກິນຫັ້ນເອົາໄປຝາກຢູ່ປະເທດໃດ? ເປັນຫຍັງປະເທດລາວຫັ້ນຄືບໍ່ເຄລມເອົາ ຖ້າວ່າເຂົາເອົາໄປກິນ? ຖ້າ ສປປ ລາວ ຫຼືວ່າປະເທດລາວໄດ້ມາປັດຈຸບັນນີ້ບໍ່ເຄລມ ກໍໝາຍຄວາມວ່າບໍ່ມີຄວາມມູນຄວາມຈິງ ໃສ່ຮ້າຍປ້າຍສີລັດຖະບານພະລາຊະອານາຈັກລາວຊື່ໆ ເພາະເຮົາບໍ່ເຫັນໄດ້ຫຼັກຖານນະ. ຢ່າງໜ້ອຍທຳມະດານີ້ ຄັນວ່າຊິໃຫ້ເປັນເລື່ອງເປັນລາວ ຈະຕ້ອງມີຫຼັກຖານ. ໂອ້ ກິນເງິນເທົ່າຫັ້ນໃດ ໄປຂຸດຄຳເທົ່າຫັ້ນ ຕັດໄມ້ໄປເທົ່ານັ້ນ ຕ້ອງວ່າກັນ ຕ້ອງມີຫຼັກຖານ ຕ້ອງເຫັນ. ແຕ່ວ່າອັນນີ້ນີ້ ກ່ອນ 75 ຫັ້ນ ຕົ້ນໄມ້ກໍຍັງຢູ່ຄືເກົ່າ. ຄຳກໍຈັກຊິວ່າແນວໃດ ຄຳກໍຕັ້ງແຕ່ດົນນານ ຕັ້ງແຕ່ສະໄໝຝຣັ່ງພຸ້ນນະ. ບໍ່ແມ່ນລັດຖະບານລາວຈ້ອຍ ຄັນໄປເຮັດຫັ້ນກໍໄດ້ ບໍ່ແມ່ນລັດຖະບານແຫ່ງພະລາຊະອານາຈັກລາວເລີຍອະ ໄປຂຸດບໍ່ຄຳ ໄປສຳຫຼວດຄຳບ່ອນນັ້ນບ່ອນນີ້ ມີຕັ້ງແຕ່ຝຣັ່ງ ຕັ້ງແຕ່ກ່ອນນັ້ນນະ. ເພິ່ນກໍເອີ້ນວ່າບໍ່ຄຳຝຣັ່ງ ຢູ່ເມືອງຫຼວງພະບາງບໍ ບ່ອນນັ້ນບ່ອນນີ້ບໍ ເພິ່ນກໍເອີ້ນບໍ່ຄຳຝຣັ່ງພຸ້ນເດ້. ບໍ່ເຫັນວ່າລັດຖະບານ ສປປ ລາວ ລັດຖະບານແຫ່ງພະລາຊະອານາຈັກລາວ ຈະໄປຂຸດບ່ອນນັ້ນບ່ອນນີ້ ບໍ່ມີອະ. ແລະບາດນີ້ວ່າເພິ່ນກິນວ່າຊັ້ນ ກິນສໍ້ລາດບັງຫຼວງ ສໍ້ຫຼວງບັງລາດ ຈົນຮັ່ງຈົນມີ ຈົນທ້ອງໃຫຍ່ທ້ອງພຸງວ່າຊັ້ນ. ແລະອັນບາດນີ້ນີ້ ຄັນວ່າພຸງຫັ້ນ ເພິ່ນເອົາເງິນຫຼາຍໆ ເພິ່ນເອົາໄປໄວ້ຢູ່ປະເທດໃດ? ຢູ່ສະວິສບໍ ຫຼືສິງກະໂປບໍ? ເປັນຫຍັງຄືປະເທດ ສປປ ລາວ ບໍ່ເຫັນຍຶດຊັ້ນນະ? ຜູ້ໃດອັນມີເງິນຫຼາຍ? ອັນນີ້ແຫຼະແປວ່າຕົວະນະ ທ່ານຜູ້ຊົມທີ່ເຄົາລົບ. ສປປ ລາວຕົວະເດ້ ຕົວະປະຊາຊົນພຸ້ນ ຍົວະໃຫ້ປະຊາຊົນຫັ້ນລຸກຮືຂຶ້ນ ເພື່ອມາຕໍ່ສູ້ກັບລັດຖະບານພະລາຊະອານາຈັກລາວ. ທີ່ຈິງແລ້ວບໍ່ມີແບບນັ້ນເລີຍ ແລະຫາວ່າຜູ້ນັ້ນບໍ່ດີ ຜູ້ນີ້ກໍບໍ່ດີ ວ່າຈັ່ງຊັ້ນ. ເປັນຫຍັງຈຶ່ງວ່າບໍ່ດີ ວ່າຈັ່ງຊັ້ນ? ເພາະວ່າເພິ່ນເອງຫັ້ນເປັນລູກແລ້ງຕີນມືຂອງຈັກກະພັດ ເພິ່ນວ່າ. ຫາວ່າພວກເຮົານີ້ເປັນລູກແລ້ງຕີນມືຈັກກະພັດອີກ. ໂອ້ ເຮັດແນວໃດເຮົາຊິຢູ່ນຳເພິ່ນໄດ້ ຄັນວ່າຈັ່ງຊັ້ນນະ? ຈັກຊິເຮັດແນວໃດ ບ້ານເມືອງ ບ້ານເມືອງໃດ ປະເທດໃດກໍຕ້ອງມີນາຍຄູ ຕ້ອງມີນາຍໝໍ ຕ້ອງມີຂ້າລາຊະການ ຕ້ອງມີທະຫານ ຕຳຫຼວດ ປ້ອງກັນປະຊາທິປະໄຕ ອານານິຄົມ ຫຼືວ່າອານາເຂດນ້ຳແດນດິນຂອງພວກເຮົາ. ເພິ່ນເອງຕັ້ງແຕ່ກ່ອນຝຣັ່ງ ເພິ່ນເອງກໍເຮັດມາແບບນັ້ນ ຕໍ່ມາເຮົາກໍຮັກສາປະເທດຂອງພວກເຮົາ ກໍຕ້ອງມີອານານິຄົມໃນເຂດທີ່ເພິ່ນນັ້ນນະ ແບ່ງໃຫ້ ແລ້ວກໍເຂດນ້ຳແດນດິນຂອງພວກເຮົາ ພວກເຮົາກໍຮັກສາ ຕ້ອງໄດ້ຮັກສາໄວ້. ເວລາເຈັບໄຂ້ເປັນປ່ວຍກໍຈະຕ້ອງໄດ້ໄປປິ່ນໄປປົວຢູ່ໃນໂຮງໝໍ. ກ່ຽວກັບຢູ່ນຳກັນຫຼາຍຄົນກໍຈະຕ້ອງມີກົດໝາຍ ຈະຕ້ອງມີຜູ້ດູແລຄືຕຳຫຼວດ ຈະຕ້ອງໄປໂຮງຮ່ຳໂຮງຮຽນເພື່ອຮຽນໃຫ້ມີຄວາມຮູ້ ກໍຕ້ອງມີນາຍຄູ. ບາດນີ້ນີ້ ຖ້າວ່າເຮົາເປັນອັນນີ້ນີ້ ເຮົາເຮັດການແບບນີ້ ຖືວ່າເປັນການທີ່ວ່າບໍ່ຈົງຮັກພັກດີຕໍ່ພວກເພິ່ນ ຖືວ່າພວກເຮົານີ້ເປັນຈັກກະພັດ. ລະຄົນມັນຊິຢູ່ໄດ້ຮ່ວມກັນວິທີໃດ? ອັນນີ້ແຫຼະຄືຕົ້ນເຫດວ່າປະຊາຊົນລາວເປັນຫຍັງຈຶ່ງໂຕນໜີອອກນອກປະເທດ. ບໍ່ແມ່ນວ່າຢູ່ຊື່ໆຫັ້ນເຮົາຊິຢາກໂຕນໃດ ໂຕນອອກນອກປະເທດ. ເພາະວ່າກຸ່ມປະເທດລາວທີ່ມາຍຶດວຽງຈັນປີ 1975 76 77 ຕອນນີ້ບີບຕັບທົ່ວທັງປະເທດເລີຍ. ປະຊາຊົນຢູ່ບໍ່ໄດ້ໃນຊ່ວງໄລຍະນີ້ນະ. ທຳອິດກໍເຊື່ອໝັ້ນເພິ່ນວ່າ ໂອ້ ຄຳເວົ້າຂອງເພິ່ນນີ້ຄັກ. ຄັນຊິເວົ້າຫັ້ນ ເພິ່ນວ່າດຽວນີ້ນີ້ເບິ່ງເດ້ ຕອນເພິ່ນມາຍຶດປີ 1975 ລະ ເພິ່ນປຽບທຽບໃສ່ວ່າຊຳເໜືອກັບຊຽງຂວາງ ເຂດປົດປ່ອຍເກົ່ານີ້ ປາດໂທ້ ພິລຶກ. ຕອນເຊົ້ານີ້ອອກອາກາດນີ້ບອກວ່າດຽວນີ້ນີ້ ອີສັງ ທັງໂຕງົວໂຕຄວາຍ ທັງເຂົ້ານ້ຳຊ້ຳປາ ອີສັງຈະເລີນສົມບູນສຸດຂີດ. ເອີຍ ບາດຍຶດວຽງຈັນໄດ້ແລ້ວຫັ້ນ ເພິ່ນວ່າແນວໃດ? ຂະໜາດຄວາຍຢູ່ແຕ່ລ່າງ ອັນຢູ່ຄົນວຽງຈັນຍັງຫຼາຍກວ່າຄວາຍຢູ່ເມືອງຊຳເໜືອ. ຂີ້ຕົວະທັງໝົດ. ຄັນຕົວະແບບນັ້ນລະ ໃຜຊິຢາກເຊື່ອລະບາດນີ້? ແລະຄັນສົມມຸດວ່າ ສປປ ລາວ ມາຕົວະແບບທຸກມື້ນີ້ ທ່ານກໍຍັງຊິເຊື່ອຢູ່ຫວາລະຊັ້ນ? ຂ້າພະເຈົ້ານີ້ບໍ່ເຊື່ອ ຖືກມາແລ້ວ ເຫັນມາແລ້ວ ຈັ່ງຊີ້ນະ ທ່ານຜູ້ຊົມທີ່ເຄົາລົບ. ນີ້ລະ ເພິ່ນວ່າເພິ່ນເອງຫັ້ນ ມາຈຸດປະສົງນີ້ແປວ່າຢາກຈະມາປາບພວກສັກດິນາໃຫ້ລົງໄປ ເພາະວ່າເຮົາຊິປັບເມືອງລາວນີ້ໃຫ້ບໍ່ມີສັກມີເສືອ ແປວ່າໃຫ້ມີແຕ່ສັນຕິພາບ ເພິ່ນວ່າ. ຕໍ່ໄປແລ້ວນີ້ຕ້ອງໃຫ້ມີເອກະລາດ ຄືໄປໃສກໍໄດ້ ຢູ່ໃສກໍໄດ້ ຢູ່ໃນປະເທດລາວຂອງພວກເຮົານີ້. ບາດນີ້ນີ້ຈະຕ້ອງໃຫ້ປະເທດລາວນີ້ເປັນກາງ ເພາະວ່າພວກເຮົາຢູ່ໃນໂລກສອງກຸ່ມ ສັງຄົມນິຍົມ ແລະ ເສລີ. ພວກເຮົານີ້ກໍຈະຕ້ອງຢູ່ເປັນກາງ ເປັນມິດທັງສອງ ວ່າຈັ່ງຊັ້ນ. ຈະຕ້ອງມີປະຊາທິປະໄຕ ຕ້ອງໃຫ້ປະຊາຊົນຫັ້ນເປັນເຈົ້າຂອງປະເທດ ຕ້ອງໃຫ້ປະຊາຊົນນີ້ມີສິດມີອຳນາດ ເພິ່ນວ່າຈັ່ງຊັ້ນເດ້. ແລ້ວບາດນີ້ຈະຕ້ອງມີເອກະພາບ ຕ້ອງເປັນເອກະພາບ ຕ້ອງເອີ້ນວ່າຍາລຸງ ກະຍາລຸງນີ້ເພິ່ນຍັງຂັດອົກຂັດໃຈສະເພາະພັກ ແລະ ລັດເພິ່ນຍັງຢູ່ ຕ້ອງເອີ້ນສະຫາຍ ຕ້ອງແບບວ່າເລເວລດຽວກັນເດ້ ຈັ່ງເອີ້ນສະຫາຍ ເພິ່ນວ່າ. ອັນນີ້ຈຶ່ງຖືວ່າເປັນເອກະພາບກັນ. ເຂົ້າເມັດຮັກພັກເສັ້ນໜຶ່ງ ໂອ້ ພິລຶກ. ທ້າວ ສີສະຫວາດ ແກ້ວບຸນພັນ ມາໂຄສະນາຢູ່ໂຮງຮຽນມັດທະຍົມສົມປາດຖະໜາເມືອງໂພນໂຮງ ທັງຟ້ອນແດ່ ທັງອີ່ສັງແດ່ ປາດໂທ້ ຄືແທ້ໆ. ວ່າເພິ່ນເອງວ່າເມືອງລາວນີ້ຊິຈະເລີນເປັນໂລກພະສີອານເດ້ ເພິ່ນເວົ້ານັ້ນນະ ປາດໂທ້ ພິລຶກ. ແຕ່ວ່າຂ້າພະເຈົ້າເບິ່ງຫັ້ນ ຄຳເວົ້າທີ່ເພິ່ນເວົ້າມາບໍ່ໄດ້ຈັກແນວນະ ແນວດຽວກໍຍັງບໍ່ໄດ້ເລີຍ. ເພາະຂ້າພະເຈົ້າກໍຟັງຢູ່ຫັ້ນ ເພິ່ນເອີ້ນມາໂຮມກັນຢູ່ຫັ້ນເບິດ. ໂອເຄ ພວກນັກຮຽນນັກສຶກສາອີ່ສັງຕ່າງໆ ໄປໂຮມກັນຢູ່ຫັ້ນ ໂອເຄ ໂຮມກໍໂຮມ ຟັງກໍຟັງ. ເພິ່ນຊິວ່າແນວໃດ? ເພິ່ນກໍບອກວ່າດຽວນີ້ນີ້ຊິພັດທະນາປະເທດລາວນີ້ໃຫ້ເປັນໂລກພະສີອານ ຈັ່ງຊັ້ນຈັ່ງຊີ້. ເຮົາຕ້ອງປາບພວກປະຕິການນີ້ ຕ້ອງຖອນຮາກ ຖອນເຫງົ້າ ຖອນໂຄນມັນໃຫ້ມັນໝົດ ວ່າຈັ່ງຊັ້ນ. ທຳອິດນີ້ເພິ່ນວ່າຕ້ອງຕັດຕົ້ນໄມ້ໃຫຍ່ຫັ້ນ ຕ້ອງຕັດພວກນີ້ນີ້ ລູກແລ່ງຕີນມືຊັ້ນຈຳຂອງຈັກກະພັດນີ້ລົງເສຍກ່ອນ. ຫຼັງຈາກປາບພວກລູກແລ່ງຕີນມືຂອງຈັກກະພັດລົງແລ້ວ ຍັງເຫຼືອຫຸ່ນມັນອີກເດ້ ມັນເກີດຫຸ່ນອອກມາອີກ ຕ້ອງເອົາຫຸ່ນມັນນີ້ລົງ ຕ້ອງເສຍຫຍ້າຫຸ່ນນີ້ໃຫ້ໝົດ. ຫຼັງຈາກເສຍຫຍ້າຫຸ່ນນີ້ລົງຮຽບຮ້ອຍແລ້ວ ຕ້ອງຖອນຮາກຖອນໂຄນມັນ ເພິ່ນວ່າຈັ່ງຊັ້ນ. ແລະມາທຸກມື້ນີ້ນະ ຈະມາບອກຂ້າພະເຈົ້າວ່າ ໂອ້ ສປປ ລາວນີ້ດີແທ້ໆ. ຫູຊ້ຳຊ້າງນີ້ ຂ້າພະເຈົ້າກໍບໍ່ມີເຊື່ອ. ດ້ວຍເຫດຜົນອັນນີ້ແຫຼະ ທ່ານຜູ້ຊົມ, ເມືອງລາວເຮົາລົ້ມຈົມກໍຍ້ອນການຂີ້ຕົວະຄຳເວົ້າອັນນີ້ນີ້ແຫຼະ ແລະທຸກມື້ນີ້ເຮົາເຊື່ອບໍ່ໄດ້. ມາຮອດເທັກໂນໂລຊີນີ້ນະ, ທຸກມື້ນີ້ເທັກໂນໂລຊີຂອງພວກເຮົາກ້າວໄປໄກ, ການສຶກສາໄປໄກ, ກ່ຽວກັບເລື່ອງສັງຄົມອີ່ສັງໄປໄກ, ກ່ຽວກັບໂຊຊຽວມີເດຍໄປໄກ. ຮູ້ຫຼາຍປານນີ້ແລ້ວ ຍັງຊິກັບໄປເຊື່ອອີກບໍ່ລະ? ຂ້າພະເຈົ້ານີ້ແມ່ນບໍ່ເຊື່ອເດັດຂາດ ທ່ານຜູ້ຊົມ. ເພາະຫຍັງ? ເພາະວ່າເລື່ອງການນີ້ນີ້ ພວກເຮົາເບິ່ງອອກພາກປະຕິບັດ, ເຮົາບໍ່ໄດ້ເບິ່ງຢູ່ທີ່ຄຳເວົ້າ. ຄຳເວົ້ານີ້ຜູ້ໃດກໍເວົ້າງາມ, ແນ່ນອນແລ້ວ ທາງໃດກໍຊອຍຫອມໃສ່ປາກຕົວເອງແລ້ວ, ຊິຊອຍຫອມໄປໃສ່ປາກຜູ້ອື່ນກໍຄືຊິເປັນໄປບໍ່ໄດ້, ກໍຊອຍຫອມໃສ່ປາກຕົວເອງຫັ້ນແຫຼະ. ແຕ່ວ່າສິ່ງທີ່ເປັນໄປໄດ້ ຫຼື ເປັນໄປບໍ່ໄດ້ ເຮົາພິຈາລະນາໄດ້ນະ ທ່ານຜູ້ຊົມທີ່ເຄົາລົບ. ອັນນີ້ແຫຼະ ຂ້າພະເຈົ້າເອງຫັ້ນມາເບິ່ງແລ້ວ ແປວ່າເພິ່ນ ກ່ອນເພິ່ນເອງຫັ້ນ ແປວ່າຊິມາ ຊິສຳມະນາແນວອື່ນ, ເພິ່ນຊິເອົາເລື່ອງແນວອື່ນມາຝຶກຝົນຫຼໍ່ຫຼອມ ເພິ່ນວ່າຈັ່ງຊັ້ນໃດ໋. ເພິ່ນວ່າຝຶກຝົນແລະຫຼໍ່ຫຼອມນຳໃດ໋. ແປວ່າຕ້ອງປັ້ນ ຕ້ອງເອົາການສຶກສາໄປກ່ອນກ້າວໜຶ່ງ, ຝຶກຝົນຫຼໍ່ຫຼອມອັນຄົນຢູ່ໃນຊາດລາວນີ້ໃຫ້ເປັນ ໂອ້ຍ ຄັກແທ້ໆແຫຼະ. ແຕ່ກ່ອນອື່ນເຮົາຊິໄປຮອດພຸ້ນໄດ້ ຄືຕ້ອງປາບສັກດິນານີ້ລົງໃຫ້ໄດ້ ເພິ່ນວ່າ. ຄັນເຮົາປາບອັນນີ້ບໍ່ໄດ້ ແລະເຮົາຊິຫຼໍ່ຫຼອມ ແລະເຮົາຊິເຮັດແນວອື່ນບໍ່ໄດ້ ເພິ່ນເວົ້າ. ອັນນີ້ແມ່ນຄຳເວົ້າຂອງຄອມມູນິດປະເທດລາວ ເພິ່ນເວົ້າຈັ່ງຊັ້ນ. ບາດນີ້ນີ້ ນັບມື້ນັບບີບເຂົ້າ ນັບມື້ນັບບີບເຂົ້າ. ຫ້ວຍ ມັນບໍ່ທັນໄດ້ຫຼໍ່ ມັນບໍ່ທັນໄດ້ຫຼອມນີ້ແຫຼ້ວ. ສະຫຼຸບແລ້ວນີ້ແປວ່າບີບກັນໂດຍຕົງ ກໍປະຊາຊົນເຂົາກໍເລີ່ມໜີອອກຈາກປະເທດລາວ. ເປັນຫຍັງຂ້າພະເຈົ້າຈຶ່ງເວົ້າຈັ່ງຊີ້? ເພາະອັນນີ້ນີ້ມີຫຼາຍຄັ້ງຫຼາຍຫົນທີ່ເຂົາເຈົ້າຂຽນລົງໃນໂຊຊຽວມີເດຍ, ຂຽນລົງຢູ່ໃນເຟສບຸກ, ຂຽນລົງຢູ່ໃນ ເວັບບອດ ຫຼືວ່າຈະຂຽນໃນຟໍຣັມທີ່ໃດທີ່ໜຶ່ງ ຈະຖາມກັນວ່າ ພວກພໍ່ລຸງແມ່ປ້າໄປຢູ່ຕ່າງປະເທດຫັ້ນນະ ເຮັດແນວໃດຈຶ່ງໄດ້ໄປ? ນີ້ແຫຼະທ່ານຜູ້ຊົມທີ່ເຄົາລົບ ສາເຫດທີ່ວ່າມາຢູ່ຕ່າງປະເທດນີ້ ແມ່ນຢູ່ບໍ່ໄດ້ກິນບໍ່ເປັນ ພັກແລະລັດຂອງເພິ່ນຫັ້ນບັງຄັບ ຕູ່ຫາວ່າພວກຄົນລາວເຮົານີ້ ພວກຂ້າລາຊະການ ທະຫານ ຕຳຫຼວດ ນາຍຄູນາຍໝໍ ຫາວ່າພວກເຮົານີ້ເປັນລູກແຫຼ້ງຕີນມືປະຕິການ ຈະເອົາເຮົານີ້ໄປສຳມະນາຍາວນານ ຈະເອົາເຮົານີ້ແປວ່າໄປຂ້າດັບສູນຫາຍ ແລ້ວພວກເຮົາຈຶ່ງເຕັ້ນໂຕນໂຍນໜີອອກຈາກປະເທດລາວ ມາຂໍເພິ່ງປະເທດເພື່ອນບ້ານ. ຫຼັງຈາກນັ້ນແລ້ວ ອົງການສະຫະປະຊາຊາດເພິ່ນຈຶ່ງໄປຮັບເອົາ ຫຼັງຈາກຮັບເອົາແລ້ວ ເພິ່ນຈັ່ງແບ່ງອອກວ່າອາເມລິກາຊິເອົາເທົ່າໃດ, ອົດສະຕຣາລີເອົາເທົ່າໃດ, ຝຣັ່ງເອົາເທົ່າໃດ, ການາດາເອົາເທົ່າໃດ. ແຕ່ລະປະເທດນັ້ນນະ ທົ່ວໂລກນັ້ນນະ ເພິ່ນຈັ່ງແບມືໄປຮັບເອົາ ເປັນອົບພະຍົບມາຢູ່ປະເທດເພິ່ນ ແລະຈຶ່ງໄດ້ມາ. ບໍ່ໝາຍຄວາມວ່າເຮົານີ້ໄປຂໍວີຊາມາເດ້ ບໍ່ແມ່ນເດ້. ພວກເຮົານີ້ມັນເຕັ້ນໂຕນໂຍນໜີອອກຈາກລູກແຕກລູກປືນຂອງກອງຫຼອນແທ້ໆໄດ້ມານີ້. ແລະຊ້ຳບໍ່ພໍ ເຫັນບໍ່ ມາຮອດ ກ່ອນຊິສຳພາດມາອາເມລິການີ້ ເພິ່ນວ່າແນວໃດວ່າຊັ້ນ? ບໍ່ໄດ້ຍົກມືບໍ່ຊັ້ນ? ພວກທ່ານບໍ່ໄດ້ຍົກບໍ່? ຫຼືໄດ້ຍົກແຕ່ຂ້າພະເຈົ້າ? ຂ້າພະເຈົ້ານີ້ໄດ້ຍົກ. ຈະເວົ້າແຕ່ຄວາມຈິງອີ່ສັງທຸກຢ່າງ. ແລ້ວມາຮອດອາເມລິກາ ກ່ອນຈະໄດ້ສັນຊາດອີກ ກໍຍົກມືສາບານອີກ ຈະຈົງຮັກພັກດີ ບໍ່ເປັນຄອມມູນິດ ຈະຮັກຄວາມເປັນປະຊາທິປະໄຕ ຊື່ຕົງຕໍ່ລັດຖະບານອາເມລິກາ. ແຕ່ຄົນລາວເຮົານີ້ ຂ້າພະເຈົ້າເຫັນຫຼາຍຄົນຢູ່ໃນອາເມລິການີ້ລະ ປາກຫຼາຍໆ ຍົກມືສາບານລະໄດ໋ ວັນທີ່ໄດ້ສັນຊາດອາເມລິກາ ວ່າຈະຈົງຮັກພັກດີຕໍ່ລັດຖະບານອາເມລິກາ ຈົງຮັກພັກດີຕໍ່ປະຊາທິປະໄຕ. ແຕ່ສຸດທ້າຍມາຫັ້ນນັ້ນ ບໍ່ປະຕິບັດຕາມຄຳໝັ້ນສັນຍາອັນນັ້ນຫັ້ນ ຍັງໄປສະໜັບສະໜູນ ອຸ້ມຊູ ຍ້ອງຍໍສັນເສີນພັກຄອມມູນິດ. ທີ່ຈິງແລ້ວເພິ່ນກໍເຊັນຢູ່ໃນໃບສັນຊາດນັ້ນແລ້ວວ່າ ເຈົ້າຈະບໍ່ໃຫ້ຄວາມຮ່ວມມືກັບພວກພັກຄອມມູນິດ. ແຕ່ເປັນຫຍັງຄົນລາວຈຶ່ງວ່າລືມຄຳເວົ້າຄຳນັ້ນ? ບໍ່ແມ່ນວ່າອາເມລິກາເພິ່ນບໍ່ເບິ່ງເດ້ ເພິ່ນກໍເບິ່ງຢູ່ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ແຫຼະ ຂ້າພະເຈົ້າເອງນີ້ມອງເຫັນຢູ່ຫຼາຍອັນຫຼາຍແນວ. ຄົນລາວເຮົານີ້ກະບາງຄັ້ງຫັ້ນກະລືມງ່າຍ. ເຮົາກະບໍ່ຢາກໃຫ້ລືມ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ ພວກລັດຖະບານ ສປປ ລາວ ຫຼືວ່າກຸ່ມຜະເດັດການວຽງຈັນໃນປັດຈຸບັນນີ້ ພວກເພິ່ນນີ້ແມ່ນວາງແຜນການ ໂອ້ ພິລຶກ ຕົວະທັງໝົດເລີຍ ທ່ານຜູ້ຊົມ. ແລະຫຼັງຈາກນີ້ ຫຼັງຈາກໄດ້ປະເທດລາວແລ້ວ ກໍຍັງຕົວະຕໍ່ໄປອີກ ຕົວະຕໍ່ມາເລື້ອຍໆ ຕົວະຕໍ່ມາເລື້ອຍໆ ຈົນຮອດປີ 80 ປາຍພີ້ ແໜ້ນເຕັມໝົດ. ເພາະວ່າຫຍັງ? ເພາະວ່າເຂົາເຈົ້າລໍຖ້າເບິ່ງເດ້ວ່າສັນຕິພາບມັນບໍ່ມີແລ້ວ ສັນຕິພາບ. ບອກວ່າໄປວັງວຽງແລ້ວ ເພິ່ນວ່າຈະມີສັນຕິພາບ. ຄຳວ່າສັນຕິພາບນີ້ບໍ່ມີການລົບເຫຼວ ບໍ່ມີການຂ້າຟັນລັນແທງຊຶ່ງກັນແລະກັນ ເຂົາຈຶ່ງເອີ້ນວ່າສັນຕິພາບ. ສັນຕິພາບນີ້ຄືບໍ່ມີການຂ້າ ບໍ່ມີເສິກ ບໍ່ມີເສືອແລ້ວ ບໍ່ມີການຂ້າຟັນລັນແທງກັນແລ້ວ. ແຕ່ວ່າປະເທດລາວເພິ່ນບອກວ່າມີສັນຕິພາບ ແຕ່ໄປບ່ອນໃດນີ້ຕ້ອງຖືປືນອາກ້າໄປຢືນຍາມຢູ່ ອັນນັ້ນວ່າສັນຕິພາບ. ໂອ້ຍ ຢ່າໄປຕົວະເຖາະ ມັນບໍ່ແມ່ນເດັກນ້ອຍ ມັນບໍ່ຄືເດ້ ທ່ານຜູ້ຊົມທີ່ເຄົາລົບ. ຄຳວ່າສັນຕິພາບມັນຈະຕ້ອງ ໂອ້ຍ ຄືອາເມລິການີ້ ມັນຊິໄປມີເວີຍ ທະຫານນີ້ອອກຈາກຄ້າຍບໍ່ມີຈັກເທື່ອ ເພິ່ນບໍ່ໄດ້ຖືປືນຈັກເທື່ອ ບໍ່ມີ. ໄປຊອກປືນທະຫານແມ່ນບໍ່ມີດອກ ນອກຈາກຕຳຫຼວດບໍ ເອົາໄວ້ຈັບໂຈນຫັ້ນ ມີອັນນັ້ນນະ. ຜູ້ຮ້າຍອ້າຍຂະໂມຍ ຊອກລັກຂອງເຂົາບໍ ໄປຊອກປຸ້ນປຸ້ນຈີ້ບໍ ຕຳຫຼວດເພິ່ນມີອັນນັ້ນນະ ແຕ່ທະຫານຮັກສາປະເທດຊາດບໍ່ມີຖືປືນຈັກເທື່ອ. ແຕ່ປະເທດລາວເພິ່ນວ່າມີສັນຕິພາບ ແຕ່ວ່າຫັນໄປທາງໃດຖືປືນອາກ້າເຈາະໆຢູ່ວ່າຈັ່ງຊັ້ນ. ອັນນັ້ນວ່າສັນຕິພາບປະເທດລາວ ຢ່າມາຕົວະກັນນາ ບໍ່ແມ່ນເດັກນ້ອຍນະ. ຈັ່ງຊັ້ນລະທ່ານຜູ້ຊົມທີ່ເຄົາລົບ. ມານີ້ເພິ່ນຍັງໄດ້ບອກອີກ ຕົວະປະຊາຊົນອີກແນວອື່ນວ່າເພິ່ນເອງຫັ້ນຈະແນວນັ້ນຈະແນວນີ້ ເພື່ອຈະສ້າງແນວນັ້ນແນວນີ້. ພິເສດເພິ່ນວາງແຜນການຈະສ້າງນາແຊງ. ໂອ້ ເວົ້າເລື່ອງນາແຊງນີ້ພິລຶກແຫຼະ ພິເສດນີ້ ເພິ່ນພັດເວົ້າອັນສຽງໄທແດງນີ້ເນາະ ທ່ານ ສີສະຫວາດ ແກ້ວບຸນພັນ ທັງຟ້ອນໄປນຳ ທັງ ໂອ້ຍ ຕັ້ງແຕ່ລະຄົນນີ້ ພິລຶກແຫຼະ ເພິ່ນຕຽມຊິເຮັດນາແຊງ. ທາງຂ້າພະເຈົ້ານີ້ກໍໄດ້ໄປຖືກຢູ່ພຸ້ນແຫຼະ ຢູ່ແຖວໂພນງາມພຸ້ນແຫຼະ ເພິ່ນກໍໄລ່ລົງທົ່ງແຖວນັ້ນເດ້. ພວກອັນຂຸດໜອງອັນນັ້ນແດ່ ຂຸດອັນນັ້ນນະ ໜອງ ຄອງເມືອງບ້ານນ້ຳແຈ້ງ ເມືອງໂພນໂຮງ ໃຜກໍຮູ້ຈັກທັງນັ້ນແຫຼະ. ຄັນຜູ້ໃດບໍ່ໄດ້ໄປຂຸດຄອງເມືອງຢູ່ໃນຫັ້ນ ບໍ່ຮູ້ຈັກຄອງເມືອງອັນນີ້ ຊ່ວງໄລຍະປົດປ່ອຍມານີ້ ແປວ່າບໍ່ໄດ້ຢູ່ໂພນໂຮງ ວ່າຊັ້ນຊະ. ຄັນພວກຢູ່ໂພນໂຮງແມ່ນຮູ້ໝົດແຫຼະ ຈັ່ງຊັ້ນແຫຼະທ່ານຜູ້ຊົມ. ພວກເພິ່ນຫັ້ນວາງແຜນການໃຫ້ລົງນາແຊງ ໃຫ້ປະຕິບັດຕາມຂັ້ນຕອນນະໂຍບາຍຂອງພັກ ແລະ ລັດ ເພິ່ນວ່າ. ປາດໂທ້ ພິລຶກ ອັນຄຳເວົ້າຂອງເພິ່ນຫັ້ນ ຄືຊິດີໝົດທຸກຢ່າງວ່າຈັ່ງຊັ້ນ. ບໍ່ ສະຫຼຸບແລ້ວຫັ້ນໄປບັງຄັບຄົນ ໄປແບບວ່າບັງຄັບນະ ສອນຄົນໃຫ້ແບບວ່າບອກໄດ້ໃຊ້ຟັງ ໄປສອນຄົນແບບນັ້ນຊື່ໆ. ຄັນຜູ້ໃດບໍ່ປະຕິບັດຕາມ ລະຖືວ່າຜູ້ນັ້ນຄັດຄ້ານ ຈັດການ. ນັ້ນ ລະໃຜຊິຢູ່ນຳໄດ້ ພັກຄອມມູນິດເອີຍ. ອັນນີ້ນີ້ຮູ້ຈັກວ່າແນວນີ້ບໍ່ມັກນະ ໃຫ້ເຈົ້າລອງເຮັດເບິ່ງ ໃຫ້ເຈົ້າເຮັດ. ຄັນເຈົ້າບໍ່ມັກ ແປວ່າ ຄັນເຈົ້າບໍ່ຟັງຕາມການປະຕິບັດນີ້ ແປວ່າເຈົ້າບໍ່ຕາມ ເຈົ້າບໍ່ obey ພາສາອັງກິດຄືເຈົ້າບໍ່ follow ຕາມ rule ພັກຄອມມູນິດ ຄືເຈົ້າເປັນຜູ້ຕໍ່ຕ້ານ ເທົ່ານັ້ນ. ຄັນເຈົ້າບໍ່ຟັງຕາມທີ່ວ່າຂ້ອຍສັ່ງ ເພິ່ນວ່າຈັ່ງຊັ້ນ. ອັນນີ້ແຫຼະ ພວກເຮົາຈຶ່ງຮູ້ວ່າ ໂອ້ ພັກຄອມມູນິດນີ້ແມ່ນເພິ່ນມາບອກເຮົາຕ້ອງປະຕິບັດຕາມຄຳສັ່ງຂອງພັກທຸກຢ່າງ, ບໍ່ມີຈັກຢ່າງທີ່ວ່າພັກຫັ້ນຊິຜິດ, ຖືກໝົດເຕັມຮ້ອຍ. ໂອ້ ຄັນວ່າຈັ່ງຊັ້ນກໍແປວ່າເປັນພະເຈົ້າເທົ່ານັ້ນລະຕິ, ບໍ່ມີຄຳວ່າຜິດ, ຖືກໝົດພັກ. ຄັນຈັ່ງຊັ້ນມັນກໍຢູ່ຮ່ວມກັນບໍ່ໄດ້ແຫຼະ ຄັນພັກຖືກໝົດຫັ້ນນະ. ປະຊາຊົນນີ້ຊິອອກປາກຄຳດຽວວ່າ ໂອ້ ຂໍສະເໜີຊື່ໆນະ. ຕອນທຳອິດນີ້ກໍພວກທ່ານກໍຮູ້ ໃຫ້ມີການສ່ອງແສງແມ່ນບໍ່? ອອກນາແຊງ ດຳນາແຊງມາຮຽບຮ້ອຍແລ້ວ ຊິເມື່ອຍສ່ຳໃດກໍຕາມ ກັບຄືນມາ ໂອ້ຍ ຈະຕ້ອງໄດ້ມາເຕົ້າມາໂຮມກັນສ່ອງແສງ, ຜູ້ນັ້ນເຮັດບໍ່ດີ ຜູ້ນີ້ເຮັດດີ ຜູ້ນັ້ນເຮັດດີ ຜູ້ນັ້ນຫັ້ນຂີ້ຄ້ານ ຕຽມຊິເປັນແບບອັນນ່າ ພວກປະຕິການ ພວກນັ້ນຫັ້ນຊິເຮັດຈັ່ງຊັ້ນແຫຼະ ຕ້ອງເປັນສັກດີນາ ອີ່ສັງຕ່າງໆ ຫອບກັນໄປແຖວດອນທ້າວດອນນາງເຕັມກັນ. ໂອ້ຍ ກໍບາງຄົນເຂົາເຈົ້າກໍບໍ່ຮູ້ຈິງໆເນາະ ປະຊາຊົນເຂົາກໍໄດ້ ບາງຄົນນີ້ກໍວ່າ ບາງຄົນນີ້ກໍຊິເຮັດແນວໃດ ບາງຄົນກໍບາງທີນີ້ເລື່ອງການຢູ່ກິນ ການນຸ່ງຖື ການອີ່ສັງຕ່າງໆນີ້ ມັນກໍບໍ່ຄືກັນໝົດທຸກຜູ້ທຸກຄົນແລ້ວ. ອັນນີ້ນີ້ກໍຄົນຕ່າງພໍ່ຕ່າງແມ່ ຕ່າງແຂວງ ຕ່າງກະຊວງ ຕ່າງທະບວງກົມມາເຮັດວຽກ ແລ້ວກໍມາຢູ່ໃນວຽງຈັນຢູ່ຮ່ວມກັນ. ແຕ່ວ່າອັນນີ້ນີ້ພັກຄອມມູນິດຕ້ອງໃຫ້ຜູ້ນີ້ປະຕິບັດຕາມຣູເປັນຂັ້ນຕອນຈັ່ງຊີ້ ຄັນເຈົ້າບໍ່ປະຕິບັດ ຄືຫາເລື່ອງໃສ່ວ່າຜູ້ນັ້ນຕ້ອງເປັນອັນນັ້ນນະ ຕ້ອງເປັນປະຕິການ ຜູ້ນັ້ນຫັ້ນຈະຕ້ອງເປັນພວກກຸ່ມສັກດີນາຂອງພວກເຈົ້າພວກຈອມ ພວກນັ້ນຫັ້ນຈະຕ້ອງເປັນອັນນ່າ ຖ້າວ່າບໍ່ຟັງຄວາມຈະຕ້ອງເປັນນັກສືບ CIA ວ່າໄປຈັ່ງຊັ້ນ. ປະຊາຊົນໃຜຊິຢູ່ໄດ້ຈັກຄົນ? ໂອ້ຍ ແຕກກັນແຫຼະຕອນນັ້ນນະ ຂ້ຽວໜີໄວປານຫຍັງ. ນັ້ນແຫຼະ ບາດນີ້ພວກທີ່ໄດ້ໄປສຳມະນາກໍບໍ່ມີໃຜໄດ້ກັບມາ ກໍຄ້າງຢູ່ພຸ້ນໝົດ. ແລະບາດນີ້ຫັ້ນເບິ່ງດູ ເປັນແນວໃດລະບາດນີ້? ແປວ່າຜູ້ໃດກໍຮູ້ແລ້ວວ່າຖືກບັງຕົວະແຫຼະ ຖືກປະເທດລາວ ຫຼືວ່າຄອມມູນິດ ກຸ່ມຜະເດັດການວຽງຈັນ ສປປ ລາວນີ້ ຖືກເຂົ້າຖົງຕົວະຖົງຕົ້ມເຂົາເຈົ້າແລ້ວ ຫາແຜນໜີບາດນີ້ນະ ເອົາໂຕລອດເປັນຍອດດີ ເອົາຊີວິດໄປຕາຍເອົາຢູ່ດາບໜ້າບາດນີ້ນະ ຂ້າງໜ້າ ວ່າຈັ່ງຊັ້ນແຫຼະ ພາກັນເຕັ້ນໂຕນໂຍນໜີມາເມືອງໄທ. ບາງຄົນກໍໄປເມືອງຈີນ ບາງຄົນກໍໄປຫຼາຍທີ່ພຸ້ນລະ ທ່ານຜູ້ຊົມ. ອັນນີ້ນີ້ກໍເພາະວ່າຫຍັງ? ເພາະວ່າຢູ່ບໍ່ໄດ້ແລ້ວເດ້. ເພາະວ່າຫຍັງ? ເພາະວ່າເພິ່ນຫາວ່າເປັນປໍລະປັກຕໍ່ພັກ ແລະ ລັດເພິ່ນແລ້ວ. ພວກທ່ານກໍອາດຊິເຫັນໃນຕອນນັ້ນນະ ຊ່ວງໄລຍະເຮັດນາແຊງນີ້ ເພິ່ນບອກວ່າຕ້ອງເຮັດນາແຊງນີ້ ຫຼັງຈາກນັ້ນກໍມີສວນສາມັກຄີ ຕ້ອງມີໄຮ່ສາມັກຄີ ຕ້ອງມີນາແຊງສາມັກຄີ ເຂົ້າອີ່ສັງຕ່າງໆນີ້ ພວກທ່ານກໍເຫັນ ນີ້ຄືໃນແຖວອັນນ່າ ແຖວບ້ານສະກ້າ ບ້ານນາໂພ ທັງສາມແບ່ງນາໂພນີ້ ສາງເຂົ້າເພິ່ນກໍເອົາມາໄວ້ຢູ່ຂ້າງອັນນ່າໂຮງຮຽນຫັ້ນເດ້ຊັ້ນນະ ແຖວບ້ານສະກ້ານັ້ນນະ ສະກ້າວັງບົນນີ້ ທີ່ວ່າເພິ່ນເອງຫັ້ນລອງກັນໄດ້ຈັກປີ ເພິ່ນບອກວ່າປະຊາຊົນລາວນີ້ຊິເຊົາເລື່ອງການອຶດເຂົ້າຢາກປາ ຄັນເຮັດນາແຊງແລ້ວ. ໂອ້ ເພິ່ນກໍທຳມາ ອັນນ່າ ເພິ່ນກໍຮ້ອງເພງແລ້ວບໍ? ເພິ່ນເຊີນໃຫ້ໄປຢາມທົ່ງນາແຊງບ້ານເພິ່ນເດ້ ເພິ່ນວ່າ. ແລະ ທຸກມື້ນີ້ເປັນແນວໃດນາແຊງ ແຜນການນາແຊງຂອງແນວລາວອິດສະຫຼະເປັນແນວໃດ? ດີບໍ່ລະ? ໄປຮອດໃສ? ປະຊາຊົນຫັ້ນເຊົາອຶດເຂົ້າຢາກປາບໍ່? ຮັ່ງມີດີໄດ້ກໍເພາະຍ້ອນນາແຊງຫັ້ນບໍ່? ຄັນເວົ້າເລື່ອງອາເມລິກາ, ຝຣັ່ງ, ອັງກິດ ຫຼືວ່າໂລກຕາເວັນຕົກ ກໍຫາວ່າເປັນວາຕິການ. ແຕ່ດຽວນີ້ນີ້ ມັນສົ່ງລູກສົ່ງຫຼານມາຮຽນຢູ່ເມືອງຈັກກະພັດ ເມືອງຂອງວາຕິການ ແລ້ວມັນໝາຍຄວາມວ່າແນວໃດລະ? ຄິດເບິ່ງດູ ພວກທ່ານຄິດວ່າແນວໃດ? ຄືບໍ່ສົ່ງລູກສົ່ງຫຼານໄປຮຽນຢູ່ໂຊວຽດຣັດເຊຍ ບ່ອນທີ່ຍ້ອງເຂົາເຈົ້າຫັ້ນນະ ດົມຫວ່າງຂາພວກນັ້ນຫັ້ນ ດີເອົາແທ້ໆ ຄືບໍ່ສົ່ງໄປຮຽນພຸ້ນ? ບາດມາສົ່ງ ເພິ່ນສົ່ງມາຮຽນ ລູກຫຼານມາຮຽນອັນເມືອງຈັກກະພັດນີ້ ມາຮຽນນຳພວກນີ້ແຫຼະ ເປັນວາຕິການນີ້. ຄຳເວົ້ານີ້ຕິດຢູ່ຟ້າພຸ້ນ ແຕ່ບາດຜູ້ສຸດທ້າຍກໍມາທີ່ນີ້ຄືເກົ່າ ແລ້ວເປັນຫຍັງລະ? ບໍ່ອາຍຄວາມເວົ້າຕົວເອງເດບໍ່ຫຼື? ອັນນີ້ນີ້ຂໍຝາກເມືອເຖິງຜູ້ນຳ ຫຼືວ່າພັກລັດຂອງ ສປປ ລາວ ຜະເດັດການ ສປປ ລາວ ທົບທວນຕົວເອງຊະ. ມັນຜິດພາດມາແລ້ວ 40 ກວ່າປີນີ້ ຜິດພາດມາຕະຫຼອດ ຜິດພາດມາສະເໝີ. ຄຳເວົ້າຄຳດຽວກໍບໍ່ໄດ້. ທ່ານລອງເບິ່ງແລ້ວ ເຮັດສວນຄົວກໍບໍ່ໄດ້. ແຕ່ສະໄໝເຮັດສວນຄົວ ພວກທ່ານນັ້ນນະ ໄດ້ບັງຄັບຮອດຄູບາອາຈານຢູ່ໃນວັດໃນວາໄປເຮັດສວນເອງ ແມ່ນແທ້ຫຼືບໍ່? ແລະ ຢູ່ວັດໃດ? ຂ້າພະເຈົ້າເຫັນກັບຕາ. ແລະ ນາແຊງນີ້ ພວກທ່ານກໍໄດ້ທົດລອງມາແລ້ວ ມັນໄດ້ຜົນບໍ່ລະ? ກ່ຽວກັບພວກທ່ານເອົາຄົນໄປຮ່ຳໄປຮຽນຢູ່ດອນທ້າວດອນນາງ ມັນໄດ້ຜົນບໍ່ລະ? ພວກທ່ານກໍລອງມາໝົດແລ້ວນະ. ວ່າແນວໃດ? ພວກທ່ານວ່າແນວໃດ? ຊິຕອບຂ້າພະເຈົ້າວ່າແນວໃດ? ພັກລັດເອີຍ ວ່າພວກທ່ານບໍ່ໄດ້ລອງ ບໍ່ແມ່ນ ພວກທ່ານລອງແລ້ວ ດຽວນີ້ 39 ປີແລ້ວ ຊິເຂົ້າ 40 ແລ້ວ ພວກທ່ານລອງມາ. ແຕ່ວ່າດຽວນີ້ຜ້າກະຕ່ຽວກໍຍັງຂາດແລ້ວ ຢ່າໄປເວົ້າວ່າແນວອື່ນຫັ້ນນະ. ປະຊາຊົນຫັ້ນຍັງທຸກ ມັນບໍ່ສົມດັ່ງທີ່ພວກທ່ານເວົ້າເດ້ ວ່າປົດປ່ອຍວຽງຈັນຮຽບຮ້ອຍແລ້ວ ຕໍ່ໄປນີ້ ໂອ້ຍ ໄປກົດໃສ່ແລ້ວ ມັນຢາກກົດຫຍັງມັນໄດ້ກິນໂລດ ກົດຫຍັງມັນໄດ້ນຸ່ງໂລດ. ມັນບໍ່ແມ່ນດອກ. ນີ້ຢູ່ອາເມລິກາພີ້ ເຫັນບໍ່ ຮູບຢູ່ທາງຫຼັງຂ້າພະເຈົ້າພີ້ ຢູ່ພີ້. ອັນນີ້ມັນກົດຫຍັງມັນໄດ້ຢູ່ໄດ້ກິນໂລດ ອັນນີ້ນະ. ບໍ່ແມ່ນສິ່ງທີ່ພວກ ສປປ ລາວ ຂີ້ຕົວະ ບໍ່ແມ່ນ. ຂໍໂທດເດີທ່ານຜູ້ຟັງທີ່ເຄົາລົບ ທີ່ບາງຄັ້ງຂ້າພະເຈົ້າກໍຕ້ອງໄດ້ຫົວ ມັນເປັນໄປບໍ່ໄດ້ອະ. ມັນຈຳເປັນ ມັນຢາກຫົວແທ້ໆອະ ຈັກຊິວ່າແນວໃດ. ກະຫາວ່າຫຼັບຕາຕົວະໄປຈັ່ງຊັ້ນ. ທ່ານຜູ້ຊົມທີ່ເຄົາລົບ ໃນຕອນນີ້ນີ້ກະຂັ້ນລາຍການ ທ່ານຜູ້ຊົມ ຟັງລຳຈັກກ່ອນໜຶ່ງຊະ ແລ້ວຈຶ່ງມາລົມກັນຕໍ່ ທ່ານຜູ້ຊົມ. ຢ່າຟ້າວໜີປະເດີ ຂ້ານ້ອຍເດີ ເພາະວ່າມື້ນີ້ນີ້ເຮົາມາທວນຄວາມຫຼັງເດ້ ທ່ານຜູ້ຊົມ. ທວນຄວາມຫຼັງຂອງພັກ ແລະ ລັດ ບາງທີກໍຊິຖືກຈຸດບ່ອນຄັນໆ ເພິ່ນບໍ່ຈັກ ຈັ່ງຊັ້ນ ຢ່າຟ້າວໜີປະກັນ ທ່ານຜູ້ຊົມ. ພັດຍາມແລ້ວຫ່າງບໍ່ເປັນ. ນາງເອີຍ ນ້ອງມາຖາມດອກເຂົາ ຈຳໄວ້ຈົ່ງຢ່າລືມ. ນາງເອີຍ ນາງປາກອນດອກຂອງອ້າຍ ຕົວວັດລຳນີ້ເປັນຊື່ ໃຫ້ນາງຈຳດອກຈື່ໄວ້ ຂວັນເມືອນານ້ອງຢ່າລືມ. ນີ້ນໍ ຄັນວ່າບ້ານນັ້ນເກີດກຳ ພາດເຂດຖິ່ນນັ້ນໂພນສິມ ງອຍຢູ່ຮິມໜອງບຶງຄາມ ໝ່ອມພະນາງໃຫ້ຈຳໄວ້. ນາງເອີຍ ອ້າຍມາໂນໂລກໃນນີ້ ມາເຫັນນາງດອກຄາວນີ້ ພັດດີໃຈດອກຫຸ້ມໆ ພໍໄດ້ເຂົ້າດອກຈູຈຸມ ພານອນຮ່ວມດອກຮ່ວມກັນ. ບາດນີ້ອ້າຍຢາກຖາມນຳນາງນ້ອງ ນ້ອງນັ້ນເນົານ້ອງໃນຫ້ອງ ບ້ານໃດບອກອ້າຍແດ່ນໍດອກຄຳເອີຍ ກັບທັງພໍ່ນັ້ນແມ່ນ້ອງ ສະບາຍບ້າງຢູ່ບໍ່ນາງ? ຫອມເອີຍ ວ່າຈັ່ງໃດແລ້ວນໍນ້ອງ ວ່າບໍ່ມີນອນຜົວຊ້ອນ ພັດຖິ້ງນາງສັງມາຕ່າງ ຫົວໃຈເປັນແມ່ນເລື່ອງລາງ ດອກຄືນ້ຳນັ້ນອັ່ງບາງ. ນາງເອີຍ ຫຼືວ່າເປັນດອກແມ່ຮ້າງ ທັງກະຢາດອກມັນສາ ຜົວຂອງນາງນັ້ນໜີປາ ກະຢາເລີຍນະເສຊ້ຳ. ນີ້ນໍ ມັນຮັກຈຳດອກເປັນແລ້ວ ແມວສາລີດອກໄກ່ປ່າ ປູປາເຂີນນັ້ນຂາດນ້ຳ ປະຈຳຕ້ອງອັ່ງລະທົມ. ນາງເອີຍ ລົມສາວຈີນະສາວໂຈດ ກະຍັງໄຄດອກແຄ້ນແນ່ ພີ່ນ້ອງຟັງນັ້ນລຳເອີຍ ບາດລົມສາວນັ້ນແມ່ຮ້າງ ບາດລົມສາວນັ້ນແມ່ໝ້າຍ ຊິຕາຍແລ້ວບ່າວພີ່ຊາຍ. ນີ້ນໍ ຫຼາຍຄົນມານັ້ນນັ່ງແຫງນ ແສນຄົນມານັ້ນນັ່ງເຝົ້າ ບໍ່ປານເງົາດອກມາເຫຼືອມ 10 ຄົນມານັ້ນນັ່ງໃກ້ ບໍ່ປານນ້ອງນັ້ນນັ່ງນຳ. ນີ້ບໍ່ ນີ້ບໍ່ນໍ ນໍ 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 ຍາມນ້ອງລົງນະເຮືອນມາ ແມ່ພະນາງພັດໄດ້ສັ່ງ ເພິ່ນວ່າຄົນນັ້ນເຂົາກຳ ພັດແມ່ນ້ອງບໍ່ໃຫ້ຈ້າງ. ນາງເອີຍ ເພິ່ນວ່າຄົນນັ້ນເຂົາກ້າ ແມ່ພະນາງບໍ່ໃຫ້ເວົ້າ ຄົນຂີ້ໄລ່ນະຈັ່ງອາຍ ພັດແມ່ນ້ອງບໍ່ໃຫ້ລົມ. ມີບໍ່ ເຫັນນາຍດຳນະຂີ້ຫຼີ ຢ່າເຝົ້າຂີ່ນະເຮືອກາຍ ເຫັນຊາຍດຳນອກຫ້ວຍລອຍ ນ້ອງຢ່າພາຍນະເຮືອເວັນ. ນາງເອີຍ ຄັນວ່າມາດອກເຫັນແລ້ວ ພັດຮ້ອງເຫັນນະຄຳແດງ ຄືດັ່ງຄຳນັ້ນຫໍແບງ ຜ້າແດງເຂັ້ມນັ້ນດັ່ງພາງ. ຢ້ານຫຼາຍ ຢ້ານຫຼາຍເດ້ນັ້ນເດ້ນ້ອງ ຢ້ານແຕ່ບຸນນະບາບອ້າຍ ຢ້ານບໍ່ເກິ່ງນັ້ນສົມພານ ຈັກຊິກິນນັ້ນທານຫຍັງ ຈັ່ງເກິ່ງປາລະມີນ້ອງ. ສາວເອີຍ ຄັນວ່າສາວນັ້ນໝໍລຳ ແນວວ່າກຳດອກມີແລ້ວ ແສນສີວອນເທມະໂລກ ຢ້ານແຕ່ໂຊກນັ້ນບໍ່ເຂົ້າ ບໍ່ຄອງໄດ້ນັ້ນຢູ່ນຳ. ສາວເອີຍ ແນວວ່າກ້ານັ້ນດຳປີ ຢາກຈຽມຫົງນັ້ນຍິນຍາກ ສາດແມ່ນແສງນັ້ນຫິນຫ້ອຍ ຢາກທຽມແກ້ວເກິ່ງພະຈັນ. ນາງເອີຍ ຢ່າງແຕ່ນັ້ນນັ້ນນີ້ ພັດນ້ຳໝາກນັ້ນເກືອສຸກ ອຸກບໍ່ເປັນດອກຕາການ ຫວານບໍ່ເປັນດອກຕາກິນ ຫົວບັກລຳນີ້ພວນທ້ອງ. ນີ້ບໍ່ ນີ້ບໍ່ນໍ ນໍ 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 ສູ້ຕັ້ງແຕ່ແມ່ລຳແຂ້ງ ພັດແຍງໄດ້ຕັ້ງແຕ່ຕາ ສູ້ຕັ້ງແຕ່ແມ່ລຳຂາ ກວາດເຫຼົ້າຂີ້ເປັນຂອງເພິ່ນ ສູ້ເອີຍສູ້ນັ້ນຕ່າງບ້ານ ລຳຄານນາຍຜູ້ດຽວວອນ. ນາງເອີຍ ຄຳໂບລານນັ້ນເພິ່ນເວົ້າ ຄັນຮັກສາວນັ້ນທາງບ້ານ ປານຝາກໄຂ່ໄວ້ນຳກາ ປານຝາກປາໄວ້ນຳແມວ ຢ້ານບໍ່ຍັງແທ້ເດ້ນ້ອງ. ຫຼືວ່າ ຫຼືບໍ່ນໍ ນໍ ນໍ ນ້ອງ ຢ້ານບໍ່ສົມນະນ້ອງ ປານເຮືອນລະສູງນັ້ນລະເສົາສຽນ ຢ້ານບໍ່ສົມນັ້ນລະແຜ່ນພື້ນ ພັດພື້ນເສື້ອນ້ອງລົງມາ. ບາດນີ້ອ້າຍສີລາແມ່ນລົງໄວ້ ລຸມຫົວໃຈໃຫ້ນ້ອງຊອຍ ໃຫ້ນາງໄທນັ້ນຂ່າວຂໍ ພັດຈາເວົ້ານັ້ນສູ່ຟັງ ໂອ້ລະນ້ອງ. ທ່ານຜູ້ຊົມທີ່ເຄົາລົບ ກະຟັງໝໍຂັບໝໍລຳໄປກ່ອນໜຶ່ງ ຕອນນີ້ກະກັບມາໃໝ່ ທ່ານຜູ້ຊົມທີ່ເຄົາລົບ ກະໃນຕອນໄລຍະນີ້ພວກເຮົາກະມາເວົ້າກັນຕໍ່ ມາເວົ້າເລື່ອງກ່ຽວກັບເລື່ອງຄວາມເວົ້າຂອງເພິ່ນນີ້ແຫຼະ ມາເວົ້າເລື່ອງການເມືອງ ທີ່ຄຳເວົ້າ ຫຼືວ່ານະໂຍບາຍການເມືອງຂອງພັກ ທີ່ເພິ່ນເອງເວົ້າໃນຕອນສະໄໝນັ້ນນະ ເພິ່ນເວົ້າແນວໃດແດ່ ກ່ອນທີ່ພວກເຮົາຈະອອກຈາກປະເທດລາວມາ ເປັນແນວໃດ ເພິ່ນຄືມາບີບພວກເຮົາແທ້ ຄືມາປາບແທ້ ປາບຈັກກະພັດ ປາບສໍ້ລາດບັງຫຼວງ ປາບຜະເດັດການ ປາບແນວນັ້ນ ປາບແນວນີ້ ມາພິລຶກແທ້ ແລະໃນຕອນນີ້ນີ້ ພັດສົ່ງລູກສົ່ງເຕົ້າມາຮຽນຢູ່ໃນປະເທດໂລກຕາເວັນຕົກ ທີ່ເປັນບອກວ່າພວກເຮົາເປັນຈັກກະພັດນີ້ ເປັນຫຍັງຈຶ່ງເປັນຈັ່ງຊັ້ນ? ອັນນີ້ນີ້ເປັນຫຍັງຂ້າພະເຈົ້າຈຶ່ງທວນກັບຄືນມາ? ເພາະວ່າບໍ່ທວນບໍ່ໄດ້ ເພາະວ່າບາງສະຖານີໂທລະທັດຂອງ ສປປ ລາວ ຫັ້ນ ຍັງເອົາເພງຄຳເວົ້າອັນນີ້ອອກມາອີກຢູ່ ບອກວ່າໃຫ້ຕັດໃຫ້ຖິ້ມ ແຕ່ເຂົາເຈົ້າຍັງບໍ່ຕັດ. ຄັນບໍ່ຕັດ ເຮົາກໍຕ້ອງມາເວົ້າໃສ່ກັນອີກເບິ່ງດູ ມາເວົ້າປຽບທຽບໃສ່ກັນອີກ ຜິດຢູ່ບ່ອນໃດ? ຄຳຜະເດັດການຫັ້ນ ເພິ່ນກໍຍັງບໍ່ຕັດອອກໃນສະຖານີຂອງເພິ່ນ ຍັງເອົາຂັບລຳຂອງພວກເກົ່າຫັ້ນ ຍັງເອົາມາອອກຢູ່ຄືເກົ່າ ຍັງມາເວົ້າໃສ່ພວກເຮົາຄືເກົ່າ ຈັກກະພັດກໍຍັງເອົາອອກມາຄືເກົ່າ ແລະຄັນເຮົາເວົ້າທວນກັບຄືນມາແນວນີ້ລະ ເພິ່ນຊິມັກບໍ່ລະບາດ? ຮະ? ຄັນບໍ່ມັກລະ ຄິດເຫັນໃຈກັນແດ່. ຄັນມັກກໍບໍ່ເປັນຫຍັງ ເອົາໂລດ ເອົາລາຍການຂອງຂ້າພະເຈົ້ານີ້ ຂ້າພະເຈົ້າຊິອອກທຸກມື້ ທຸກເດືອນ ທຸກປີ ແລ້ວທ່ານຊິມັກບໍ່ລະ? ການທ່ອງທ່ຽວປະເທດລາວມັນຊິຫຼາຍຂຶ້ນບໍ່? ເອົາລອງເບິ່ງດູ. ຈັ່ງຊັ້ນຄັນທ່ານມັກ ຄັນບໍ່ມັກລະໃຫ້ຕັດອອກ. ຈັ່ງຊັ້ນ ຂ້າພະເຈົ້າກໍຊິຕັດຄືກັນ ຄັນພວກທ່ານຕັດອອກ ທີວີ ສທລ ຂອງພວກທ່ານນັ້ນ. ບໍ່ແມ່ນວ່າຊິໃຫ້ແຕ່ພວກທ່ານດ່າພວກເຮົາ ບໍ່ໄດ້. ໃນຕອນນີ້ນີ້ພວກເຮົາຕ້ອງເວົ້າກັນ ລາວກັບລາວ ບໍ່ແມ່ນຊາດອື່ນ ວ່າຈັ່ງຊັ້ນ. ພວກທ່ານຫັ້ນມີຕັ້ງແຕ່ເອົາປຽບ ດ່າທັງພວກເຮົາ ດ່າທັງຜູ້ທີ່ເຮົາໄດ້ເພິ່ງພາອາໄສ ຄືອາເມລິການີ້ກໍສຸດຍອດວ່າເພິ່ນດີ ເພິ່ນໃຫ້ສະຖານທີ່ພັກເຊົາ ໃຫ້ສະຖານທີ່ຢູ່ ສະຖານທີ່ກິນ ໃຫ້ອຳນາດ ໃຫ້ໄດ້ໄປເປັນນາຍຄູນາຍໝໍ ລູກເຕົ້າກໍໄດ້ຮ່ຳໄດ້ຮຽນກັນທຸກຄົນ ກໍສຸດວ່າເພິ່ນດີ. ພວກທ່ານນີ້ກໍຈົນວ່າສົ່ງລູກສົ່ງເຕົ້າມາຮຽນຢູ່ໃນອາເມລິກາອີກ ສົ່ງຮຽນໃນການາດາ ສົ່ງຮຽນຝຣັ່ງເສດ ອົດສະຕຣາລີ ອັງກິດ ແລ້ວກໍຍັງກັບມາດ່າເພິ່ນຢູ່ ຍັງໄປເອົາຄຳເວົ້າອັນເກົ່າໆອອກອາກາດມາຢູ່ ເປັນຂັບເປັນເພງ ຫຼືອີ່ສັງຕ່າງໆ ຍັງອອກມາຢູ່ ຍັງມາດ່າຢູ່. ອັນນີ້ແຫຼະຂ້າພະເຈົ້າຈຶ່ງອອກມາເວົ້ານີ້ນະ ເພາະຂ້າພະເຈົ້າຟັງບໍ່ໄດ້ ຮັບບໍ່ໄດ້ສິ່ງທີ່ພວກທ່ານເວົ້າຈັ່ງຊັ້ນນະ. ຄັນພວກທ່ານຮັບໄດ້ ຂ້າພະເຈົ້າ against ແບບນີ້ ອອກມາ against ພວກທ່ານແລ້ວ ແລະພວກຂ້າພະເຈົ້າສາຍແລ້ວສາຍອີກ ສາຍແລ້ວສາຍອີກ ອອກອາກາດປະເທດນີ້ ເອົາໄປລົງຢູທູບ ໄປລົງເຟສບຸກ ໂທລົງທຸກສະຖານທີ່ ໂຈມຕີກ່ຽວກັບພວກທ່ານນີ້ ແລະເອົາເລື່ອງປະຕິການກັບເລື່ອງຈັກກະພັດ ເວົ້າເລື່ອງຜະເດັດການ ສປປ ລາວ ແລະພວກທ່ານກໍຄິດວ່າພວກທ່ານຊິບໍ່ດີໃຈເຊັ່ນດຽວກັນ ຕາມຂ້າພະເຈົ້າຄິດ. ຄັນວ່າຮູ້ຈັກວ່າທ່ານບໍ່ມັກແລ້ວ ເຮົາກໍບໍ່ມັກເຊັ່ນດຽວກັນ. ເປັນຫຍັງຄືພວກທ່ານຫັ້ນບໍ່ຮູ້ສະຕັອບ ຫຼືວ່າບໍ່ຮູ້ຢຸດ? ພວກທ່ານກໍມີບ່ອນຕ່ຳບ່ອນສູງ, ພວກທ່ານກໍມີທູດຕັ້ງແຕ່ລະປະເທດທີ່ວ່າດູແລ ຫຼືວ່າເບິ່ງອີ່ສັງ. ພວກທ່ານບໍ່ອາຍພວກເພິ່ນເດບໍ? ວ່າເຮັດແນວໃດສົ່ງລູກສົ່ງເຕົ້າໄປຮຽນເພິ່ນ ແລ້ວກໍຍັງມາເອີ້ນພວກເພິ່ນໃຫ້ເປັນຈັກກະພັດ, ຍັງເອີ້ນພວກຂ້າພະເຈົ້າເປັນປະຕິການຢູ່. ພວກທ່ານບໍ່ອາຍບໍຊັ້ນ? ຄັນອາຍກໍຮູ້ລຶບອອກໄດ້ຕິ ຢູ່ຫັ້ນຫັ້ນນະ. ກໍບອກລູກໆຫຼານໆທີ່ເຂົາຄວບຄຸມຢູ່ໃນຫັ້ນ ບໍ່ໃຫ້ເຂົາເຈົ້າອອກອາກາດແຫຼະ ກໍບອກເຂົາຊັ້ນແຫຼະ. ອັນນີ້ພວກທ່ານມີເຈດຕະນານະ. ທາງໜ້າເວົ້າໄປແນວໜຶ່ງ ທາງຫຼັງນີ້ແຫຍ່ເຂົາໂລດ ເອົາເຂັມຈິ້ມເຂົາໂລດຈັ່ງຊັ້ນ. ຮູ້ແນວຄິດຂອງພວກທ່ານຫັ້ນນະ. ນີ້ແຫຼະ ພວກທ່ານຫັ້ນສົມຄວນພິຈາລະນາອີກເລື່ອງນີ້ນະ. ຄັນບໍ່ດັ່ງນັ້ນ ບໍ່ແມ່ນແຕ່ຂ້າພະເຈົ້າໄດ້ເວົ້າຜູ້ດຽວ. ຄັນທຸກຊ່ອງ ຫຼາຍອົງການ ຫຼາຍໜັງສືພິມ ຫຼາຍເວັບໄຊ ຄົນລາວທົ່ວໂລກ ແລະຕ່າງປະເທດທົ່ວໂລກນີ້ເວົ້ານີ້ ພວກທ່ານກໍຢູ່ຍາກເຊັ່ນດຽວກັນນັ້ນລະ. ນີ້ແຫຼະ ຂ້າພະເຈົ້າກໍບໍ່ຢາກໃຫ້ເຫັນເປັນແບບນັ້ນນະ. ຂ້າພະເຈົ້າຕ້ອງການເວົ້າຄວາມດີ, ຂ້າພະເຈົ້າຈຶ່ງໄດ້ວ່າສະເໜີຜ່ານອອກອາກາດນີ້ມາຫາ ສປປ ລາວ, ມາຫາພັກ ແລະ ລັດ, ທົບທວນສິ່ງທີ່ມັນບໍ່ຖືກບໍ່ຕ້ອງ, ຖິ້ມໃສ່ໄຟໄຫຼໃສ່ນ້ຳໄປຊະ, ສັ່ງໃຫ້ເຂົາເຈົ້າອອກອາກາດທາງທີວີຫັ້ນ, ເຮັດແນວໃດມັນຊິຈົບຊິດີ, ເວົ້າແນວໃດມັນຊິງອກຊິງາມ, ໃຫ້ໂລກເຂົາຫັ້ນນັບຖື, ບໍ່ຕ້ອງມາໃສ່ຮ້າຍປ້າຍສີ, ບໍ່ຕ້ອງເວົ້າຄວາມຫຼັງມາ. ຄັນເວົ້າຄວາມຫຼັງມາ, ຂ້າພະເຈົ້າເວົ້າ ທ່ານກໍບໍ່ມັກ, ພວກເຈົ້າເວົ້າ ພວກເຮົາກໍບໍ່ມັກ. ຖ້າວ່າພວກທ່ານພໍເປັນໄປໄດ້ ແມ່ນເຮົາຢາກສະເໜີຈັ່ງຊັ້ນ. ສຸດແລ້ວຕັ້ງແຕ່ ສປປ ລາວ ທາງລັດຖະບານຜະເດັດການວຽງຈັນວ່າຈະຮັບແນວໃດ ແລະທາງເຮົານີ້ກໍຕຽມພ້ອມສະເໝີ, ທ່ານເອົາແນວໃດ ເຮົາກໍເອົາແນວນັ້ນ. ແຕ່ວ່າບໍ່ຕ້ອງຕິກັນ, ບໍ່ຕ້ອງຕິທາງຝ່າຍຂ້າພະເຈົ້າ, ເພາະພວກທ່ານເປັນຜູ້ສະຕາດ, ພວກທ່ານມີແຜ່ນດິນ, ພວກທ່ານມີສະຖານີຂອງພວກທ່ານ, ພວກທ່ານຄຸມໄດ້. ຄິດວ່າພວກທ່ານຫັ້ນຈະມີປັນຍາຫຼາຍກວ່ານີ້, ຂ້າພະເຈົ້າຄິດວ່າຈັ່ງຊັ້ນເດ້. ໂອເຄ ເລື່ອງນີ້ຂໍຝາກຈັ່ງຊັ້ນແຫຼະ, ໃຫ້ພັກ ແລະ ລັດພິຈາລະນາເດີ. ມານີ້ນີ້ເປັນຫຍັງ ຄືປະເທດລາວນີ້ ເວລາໂຕນອອກມາແລ້ວ ປະຊາຊົນນີ້ມັນບໍ່ແມ່ນວ່າ ໂອ້ ຕ້ອງໄປຮອດວຽງຈັນແລ້ວຈັ່ງຄ່ອຍໂຕນ. ສົມມຸດວ່າຄົນຢູ່ຫຼວງພະບາງຈັ່ງຊັ້ນ ຫຼືວ່າຄົນຢູ່ສະຫວັນນະເຂດຈັ່ງຊີ້ ຂຶ້ນໄປວຽງຈັນແລ້ວຈັ່ງຄ່ອຍໂຕນ, ບໍ່ແມ່ນ. ບັນຫານີ້ນະ ຂອງລາວເຮົານີ້ເກີດຂຶ້ນຕັ້ງແຕ່ໃຕ້ຈົນຮອດເໜືອ, ຕັ້ງແຕ່ເໜືອຮອດໃຕ້ ທົ່ວທັງປະເທດເກີດຂຶ້ນພ້ອມກັນ. ເກີດຂຶ້ນພ້ອມກັນ ແລະຜູ້ໃດຢູ່ທີ່ໃດຫັ້ນກໍຂ້າມຂອງມາທາງຝັ່ງປະເທດເພື່ອນບ້ານ, ມາຫາທາງພະລາຊະອານາຈັກໄທ, ມາຂໍເພິ່ງເພິ່ນ. ເພິ່ນກໍເລີຍວ່າໄປຂໍຮ້ອງນຳອົງການສະຫະປະຊາຊາດ ແລະເພິ່ນເອງຫັ້ນກໍເລີຍຕັ້ງສູນຂຶ້ນມາ ເພື່ອຮອງຮັບອົບພະຍົບໃນສາມຊາດອິນໂດຈີນ. ມີອົບພະຍົບກຳປູເຈຍ, ມີອົບພະຍົບຫວຽດນາມ ແລະອົບພະຍົບລາວ. ອົບພະຍົບລາວນີ້ກໍມີສູນຢູ່ພາກໃຕ້ ທາງແຖວປາກເຊ ອີ່ສັງຕ່າງໆ, ເພິ່ນກໍຂ້າມມາທາງແຖວອຸບົນ. ແລະບາດນີ້ນີ້ກໍມີສູນນະຄອນພະນົມ ແຖວພາກກາງ ແຖວທ່າແຂກ ສະຫວັນນະເຂດ, ເພິ່ນກໍເຂົ້າໃນແຖວສູນນະຄອນພະນົມ. ແຖວວຽງຈັນນີ້ ເພິ່ນກໍເຂົ້າໃນແຖວສູນໜອງຄາຍ. ບາດນີ້ນີ້ທາງໄຊຍະບູລີ ແລະອີ່ສັງຕ່າງໆນີ້ ເພິ່ນກໍ ທາງຫຼວງພະບາງ ຫຼືວ່າຢູ່ໃກ້ແຖວນີ້ ເພິ່ນກໍເຂົ້າໄປສູນເມືອງເລີຍ, ພວກມົ້ງພວກຫຍັງນະ, ແລ້ວກໍຍັງມີສູນນ່ານອີກ ທາງເໜືອ. ແລ້ວບາດນີ້ນີ້ ບັນຫາຂອງລາວມັນບໍ່ແມ່ນວ່າເກີດຂຶ້ນຕັ້ງແຕ່ສະເພາະໃນວຽງຈັນ, ທົ່ວທັງປະເທດ ເຮັດໃຫ້ປະຊາຊົນຄົນລາວເຮົາຫັ້ນຫຼາຍແສນຄົນຕ້ອງໄດ້ຂ້າມມາ. ຄັນຂ້າມມາແລ້ວທຸກຄົນປອດໄພບໍ່? ບໍ່ເດ້. ແລະອັນນີ້ແຫຼະ ຂ້າພະເຈົ້າຍັງຢາກຈະສຳພາດພີ່ໆນ້ອງໆຊາວລາວຂອງພວກເຮົາ ເພື່ອບັນທຶກໄວ້ ເອົາໄວ້ຫຼາຍຮ້ອຍປີ ຫຼາຍພັນປີໃນພາຍພາກໜ້າ ໃຫ້ລູກຫຼານໄດ້ຮ່ຳຮຽນຄົ້ນຄວ້າວ່າຄົນລາວເຮົານີ້ມາຢູ່ຕ່າງປະເທດນີ້ມາໄດ້ວິທີໃດ? ເອົາພາສະປອດ ໄປເຮັດພາສະປອດ ແລ້ວກໍຂໍວີຊາມາບໍ? ຫຼືວ່າເຮັດແນວໃດມາ? ຕ້ອງສຳພາດໄວ້ ເພື່ອໃຫ້ຍັງຄົງຢູ່ ໃຫ້ລູກຫຼານຂອງພວກເຮົາຫັ້ນໄດ້ຮູ້ວ່າເຮົາມາດ້ວຍວິທີໃດ ໂດຍທີ່ບໍ່ຈຳເປັນວ່າ ໂອ້ ນັ້ນນະ ຕ້ອງໄປອາໄສນັກຂຽນຜູ້ນັ້ນຜູ້ນີ້ ຖາມເຈົ້າໂຕເລີຍ. ຜູ້ຄົນລາວນັ້ນແຫຼະ ຜູ້ທີ່ເພິ່ນເຄີຍມາຫັ້ນແຫຼະ ເພິ່ນມາຢູ່ນີ້ແຫຼະ ຄືຕົວຢ່າງພວກເຮົານີ້ແຫຼະ ຈັ່ງຊີ້ທ່ານຜູ້ຊົມ. ແລະໃນຕອນທີ່ນີ້ນີ້ ເວລາທີ່ຂ້າມມາແລ້ວ ກໍຍ້ອນວ່າພວກເຮົາຢູ່ບໍ່ໄດ້ກິນບໍ່ເປັນ ພວກເຮົາຈຶ່ງໄດ້ເອົາຄອບເອົາຄົວໂຕນໜີອອກມາ. ຄັນໂຕນໜີມາແລ້ວ ບາງຄົນກໍລອຍນ້ຳເປັນ ບາງຄົນກໍລອຍບໍ່ເປັນ ບາງຄົນກໍມີເຮືອ ບາງຄົນກໍຂີ່ທ່ອນກ້ວຍ ບາງຄົນກໍເອົາຖົງຢາງເປົ່າ ແລ້ວກໍມັດໆ ແລ້ວກໍຂີ່ຖົງຢາງຫັ້ນມາ ບາງຄົນກໍເອົາຄຸງວມລົງໄປ ແລ້ວກໍໂອເຄ ຄ່ອຍສູ່ລອຍມາ ບາງຄົນຫັ້ນກໍໄປຊອກອັນນັ້ນນະ ແກລອນສອງອັນ ມັດ ແລ້ວກໍແປວ່າເອົາຂາຄາບໃສ່ກາງເຄິ່ງຫັ້ນ ແລ້ວກໍວ່າຍລອຍມາ. ບາງຄົນນີ້ກໍເອົາເຮືອ ບາງຄົນບໍ່ແມ່ນເຮືອພາຍເດ້ ເຮືອພໍໃຫ້ລູກໃຫ້ເຕົ້າເຂົ້າໄປຢູ່ຫັ້ນ ສຸກມາ ມາແລ້ວເກີດນ້ຳພັດເຊາະ ເຮືອຄວ່ຳ ລູກຕາຍກໍມີ ເມຍຕາຍກໍມີ ບາງຄົນກໍຕາຍໝົດຄອບຄົວກໍມີ. ອັນນັ້ນແມ່ນຖືກອຸບັດຕິເຫດທາງນ້ຳພັດ ຫຼືວ່າເຮືອຕຳຫີນ ຫຼືວ່າອີ່ຫຍັງຕ່າງໆ ຕອນຂ້າມຂອງໜີອອກຈາກຄອມມິວນິດຜະເດັດການ ສປປ ລາວ ມາຕ່າງປະເທດ. ແລ້ວບາດນີ້ນີ້ ບາງຄົນພັດຖືກກອງຫຼອນຍິງ ຖືກທະຫານຍິງ ຖືກເຈົ້າໜ້າທີ່ຂອງ ສປປ ລາວ ຫັ້ນແຫຼະ ເຮົາບໍ່ຮູ້ແມ່ນໃຜຍິງ ຖືກລູກປືນ ຈົມລົງໃນຫັ້ນ ສອງສາມມື້ຟູຂຶ້ນຢູ່ລຸ່ມ. ຖາມເບິ່ງດູ ພວກທີ່ຢູ່ໃນບ້ານແຖວເລາະນ້ຳຂອງນີ້ ອາທິດໜຶ່ງຫັ້ນມີຈັກສົບໄຫຼໄປນັ້ນນະ ເກັບຂຶ້ນ ເກັບຂຶ້ນນັ້ນນະ. ນັ້ນບໍ່ທີ່ວ່າປະເທດລາວ ສປປ ລາວ ເພື່ອທຳດີກັບພໍ່ແມ່ພີ່ນ້ອງປະຊາຊົນ ເພິ່ນເຮັດແນວນັ້ນຫວາ? ແລ້ວປະເທດອື່ນເພິ່ນ ເຂົາເຈົ້າເຮັດຢູ່ບໍ່ ເຮັດແນວນັ້ນ? ທ່ານຜູ້ຊົມທີ່ເຄົາລົບ, ເປັນເລື່ອງທີ່ເສົ້າສະຫຼົດໃຈທີ່ມັນເກີດຂຶ້ນກັບປະຊາຊົນຄົນລາວຂອງພວກເຮົາ, ເກີດຂຶ້ນກັບລູກຫຼານຂອງພວກເຮົາ, ພໍ່ແມ່ພວກເຮົາ, ຖືກປ້າ, ຖືກລຸງ, ຖືກອາວອາຂອງພວກເຮົາ. ໜັກໜາສາຫັດ. ຂ້າມມາແລ້ວ ບາງຄົນຫັ້ນກະເຮັດແນວໃດ, ບາງເທື່ອນີ້ກໍລູກຕາຍໄປ ມານັ່ງໄຫ້ຢູ່ສວນຢາ ຢູ່ແຄມຂອງຝັ່ງໄທ. ເຈົ້າໜ້າທີ່ເຂົາກໍຈຶ່ງໄປຮັບເອົາ ເອົາມາຫາສູນ, ນັ່ງໄຫ້ຍ້ອຍໆຢູ່ໃນສູນ. ເຮົາກໍເຫັນວ່າຄວາມເຈັບ, ຄວາມທຸກ, ຄວາມລຳບາກ. ແຕ່ບັດກັບມາຮອດທຸກມື້ນີ້ນະ ສປປ ລາວບອກວ່າ ໂອ້ ມາຢາມເບິ່ງແດ່ ດຽວນີ້ດີແລ້ວຊັ້ນ ແຄ່ແລ່ນໄປແລ້ວ. ເປັນຈັ່ງໃດຄືລືມງ່າຍແທ້? ຕອນເຂົາຍິງລູກຍິງເມຍຕົວເອງຫັ້ນ ລືມແລ້ວວ່າຊັ້ນ. ນີ້ແຫຼະທ່ານຜູ້ຊົມທີ່ເຄົາລົບ, ທຳມະດາເພິ່ນກໍສົມຄວນຄິດໄດ້ບໍ່ຫຼາຍກໍຕ້ອງໜ້ອຍ. ຕອນທີ່ເຂົາເຈົ້າໄລ່ຍິງພວກເຮົາ ລອດລົ້ມລອດຕາຍ ຕະລູດລົງແຖວແຄມຂອງ ກໍບໍ່ແມ່ນຂອງຫຼິ້ນ. ແຕ່ວ່າຈັກຊິເຮັດແນວໃດລະທ່ານຜູ້ຊົມ? ຕາມທຳມະດາແລ້ວ ກໍໝາຍຄວາມວ່າພວກເຮົາຕ້ອງໄດ້ພິຈາລະນາ, ບໍ່ແມ່ນວ່າຊິທາງໃດແລ້ວກໍຊິແລ່ນໂລດ, ມີສຽງທາງໃດມາແລ້ວກໍເຊື່ອໂລດຈັ່ງຊັ້ນ. ຢາກໃຫ້ມີຄວາມໜັກແໜ້ນຄືຊາດອື່ນໆ ຄືຊົນເຜົ່າອື່ນໆຂອງພວກເພິ່ນຫັ້ນແດ່ ລາວເຮົາກໍໄດ້. ກໍຂໍໂທດຫຼາຍໆເດີ ຖ້າຫາກວ່າຂ້າພະເຈົ້າເວົ້າຜິດ, ແຕ່ວ່າຕາມທີ່ຂ້າພະເຈົ້າໄດ້ຄົ້ນຄວ້າ ແລະ ເບິ່ງມານີ້ ບໍ່ຢາກຜິດໃດ໋, ຖືກແນວນີ້ລະ. ເພາະຫຍັງ? ເພາະວ່າພວກເພິ່ນວ່າມາແມ້ ມາຢາມຊື່ໆນີ້ ໂອ້ ລິບໂລດວ່າຈັ່ງຊັ້ນ. ທ່ານຜູ້ຊົມທີ່ເຄົາລົບ, ເລື່ອງນີ້ນີ້ແມ່ນເວລາມາແລ້ວ ບາດນີ້ນີ້ມາຢູ່ສູນ ກະມີຄວາມທຸກຍາກລຳບາກປະການໃດ. ແມ່ນຢູ່ດອກ ທາງຝ່າຍເຈົ້າໜ້າທີ່ໄທເພິ່ນກະມີສະຖານທີ່ໃຫ້ ອີ່ສັງຕ່າງໆໃຫ້, ເພິ່ນກໍມີ ອສ ເປັນຜູ້ໄປຍາມໃຫ້ ແລະ ເພິ່ນກໍມີຮົ້ວມີຮາວ ແລະ ອົງການສະຫະປະຊາຊາດເພິ່ນກໍແບ່ງເງິນມາໃຫ້ໄທ, ເຈົ້າໜ້າທີ່ໄທ ເພິ່ນຈ້າງເຈົ້າໜ້າທີ່ໄທ ຫຼື ຈ້າງຄົນໄທຫັ້ນມາເປັນເຈົ້າໜ້າທີ່ ແລະ ໄປຊື້ເຂົ້າຊື້ນ້ຳມາໃຫ້ເຮົາກິນ. ບາງພາກສ່ວນຫັ້ນກໍໄດ້ຮອດມື, ບາງພາກສ່ວນຫັ້ນກໍບໍ່ຮອດກໍມີ, ບາງພາກສ່ວນຫັ້ນກໍຮອດໜ້ອຍໜຶ່ງຈັ່ງຊັ້ນຊະ. ເຫຼືອຈາກນັ້ນກໍເຂົ້າຖົງພວກຜູ້ໃຫຍ່ເພິ່ນຢູ່ແຖວນັ້ນແຫຼະ, ຊິເຂົ້າຂອງໃຜບໍ່ຮູ້ດອກ, ເພາະລາວເຮົາບໍ່ມີອຳນາດແລ້ວຕອນນັ້ນນະ. ໜີແຕກບ້ານແຕກເມືອງມາແລ້ວ, ພວກເຮົາໝົດແລ້ວ ໝົດຕີນໝົດມື, ບາງຄົນກໍເສຍຄອບເສຍຄົວ ເສຍລູກເສຍເມຍ, ເສຍຫົວໄປບາງຄົນກໍໄດ້. ແລະ ກໍລໍຖ້າແຫຼະບັດນີ້, ລໍຖ້າໃຫ້ອົງການນານາປະເທດ ປານໃດເດ້ອາເມລິກາຊິມາຮັບເອົາ, ປານໃດເດ້ຝຣັ່ງຊິມາເອົາ, ປານໃດເດ້ອົດສະຕຣາລີ ຍີ່ປຸ່ນ ການາດາ ຈົນຮອດອາເຈນຕິນາ ເພິ່ນກໍໄປແບມືຮັບເອົາຄົນລາວມາຕັ້ງຖິ່ນຖານຢູ່ນອກປະເທດ ເພາະວ່າປະເທດລາວຂອງພວກເຮົາຫັ້ນໜີໄພສົງຄາມມາ. ແຕ່ວ່າທາງອາເມລິການີ້ກໍພະຍາຍາມກວດເບິ່ງ ເພາະອາເມລິກາຮູ້ເດ້. ບາງຄົນນີ້ກໍເປັນເຮັດໝູ່ມາກໍຂ້າມມາຊື່ໆນີ້ແຫຼະ, ບາງຄົນນີ້ມາແລ້ວຫັ້ນກໍຄືຕົວຢ່າງໃນເຮົາເຫັນໃນປັດຈຸບັນນີ້ແຫຼະ. ມາຢູ່ອາເມລິກາແລ້ວ ແທນທີ່ວ່າຊິຈົງຮັກພັກດີຕໍ່ຜູ້ທີ່ເຮົາ ເພິ່ນລ້ຽງດູ ເພິ່ນລ້ຽງເກືອພວກເຮົາ ບໍ່ ພຸ້ນ ຜູ້ຍ້ອງນີ້ໄປຍ້ອງພັກຄອມມູນິດຢູ່ລາວພຸ້ນ. ໂອ້ ຂ້າພະເຈົ້າລະວ່າພວກນີ້ຫັ້ນບໍ່ມີຢາງອາຍເນາະ. ຂໍໂທດເດີພວກທ່ານ, ຄວາມຈິງມັນເປັນແນວນີ້ອີ່ຫຼີອະ. ທຳມະດາກໍຜູ້ເພິ່ນລ້ຽງເກືອເຮົານີ້ແຕ່ວ່າ ອາເມລິການີ້ແຕ່ວ່າດີ ຊິໄປຍ້ອງຫຍັງ ສປປ ລາວ. ຂ້າພະເຈົ້າຍັງບໍ່ທັນໄດ້ກິນເຂົ້າພໍຄາບ, ຍັງບໍ່ທັນໄດ້ກິນເຂົ້າຈັກຄຳນຳ ສປປ ລາວໃດ. ເຈັບເປັນເອັນອຸ່ນ ສປປ ລາວ ເພິ່ນບໍ່ໄດ້ມາອັນນັ້ນໃດ, ເພິ່ນບໍ່ໄດ້ມາຊ່ວຍໃດຫັ້ນນະ. ບໍ່ມີເງິນກິນເງິນຢູ່ກໍເພິ່ນດູແລໝົດ. ອັນນີ້ບັດຊິຍ້ອງໄປຍ້ອງ ສປປ ລາວ. ຂ້າພະເຈົ້າຍັງວ່າອັນນີ້ແລ້ວ ພວກຄົນຜີບ້າບໍ່ພໍປົວນັ້ນນະ. ຂໍໂທດເດີພີ່ນ້ອງ, ມັນຄວາມຈິງມັນເປັນແນວຊັ້ນນະ. ອັນນີ້ນີ້ຂ້າພະເຈົ້າກໍເວົ້າແບບບໍ່ໄດ້ເກງໃຈລະ. ເພາະຫຍັງ? ເພາະວ່າເປັນນຳຄົນລາວເຮົານີ້. ເຮົາກໍຢາກໃຫ້ພີ່ນ້ອງຊາວລາວເຮົານີ້ນາ ຄິດເຖິງບຸນຄຸນເພິ່ນແດ່ ຜູ້ເພິ່ນລ້ຽງເກືອພວກເຮົາ. ນີ້ແຫຼະເວລາເອົາມາແລ້ວຫັ້ນນະ, ຄັນວ່າມາຕອນຢາກມານະ ໂອ້ຍ ຂໍນຳເພິ່ນ ເອີຍ ຢາກໄປແທ້ໆ ອາເມລິກາຫັ້ນນະ. ບັດມາຢູ່ແລ້ວ ໄດ້ສັນຊາດແລ້ວ ຢູ່ດີກິນດີແລ້ວ ລືມຄວາມເປັນປະຊາທິປະໄຕ, ລືມວ່າໂຕເອງຫັ້ນນະ ໜີຈາກພັກຄອມມູນິດມາ ລອດລົ້ມລອດຕາຍມາ, ຍົກມືສາບານຈະຈົງຮັກພັກດີຕໍ່ລັດຖະບານອາເມລິກາ, ຈະຈົງຮັກພັກດີຕໍ່ຄວາມເປັນປະຊາທິປະໄຕ. ສຸດທ້າຍລືມໝົດ ໄປຍ້ອງຄອມມູນິດລູກດຽວ ແລ້ວກໍຕຽມສົ່ງເງິນຄືນເມືອໃຫ້ແກ່ພັກຄອມມູນິດລາວ ໄປຊ່ວຍເຫຼືອຄ້ຳຊູຂອງພວກເພິ່ນຢູ່ທາງພຸ້ນ. ຂ້າພະເຈົ້ານີ້ແມ່ນມອງເຫັນວ່າເປັນເລື່ອງບໍ່ດີເດ້, ບໍ່ດີຈັ່ງຊັ້ນ. ຄັນວ່າບ້ານເມືອງດີແລ້ວນັ້ນນະ ລັດຖະບານອາເມລິກາເພິ່ນຈະປະກາດດອກ, ໂອ້ ເມືອງລາວເລີ່ມດີແລ້ວເດີ, ໃຜຊິເມືອຢູ່ ໃຜຊິເມືອຢາມ ໃຜສັງ ຈັ່ງຄ່ອຍເມືອ. ຕອນນັ້ນນະ ຢ່າຟ້າວຮ້ອນກໍ່ໄຟ ຢ່າຟ້າວໄວກໍ່ລົມ. ໃນຕອນນີ້ນີ້ກໍປ່ອຍໃຫ້ເພິ່ນວ່າກັນໄປກ່ອນ, ເພິ່ນທັງມີດອກວິທີວ່າວິທີເວົ້າ. ອັນນີ້ເຮົາບໍ່ເວົ້າ, ເຮົານັບຖືເພິ່ນຢູ່. ແນວໃດແນວໃດເພິ່ນກໍລ້ຽງເກືອເຮົາຢູ່, ຊ່ວຍເຫຼືອເຮົາ, ແມ່ນບໍ່ຂໍລືມບຸນລືມຄຸນ ຄືຂ້າພະເຈົ້ານີ້ນະ. ແມ່ນຜູ້ໃດໃຫ້ ຜູ້ໃດຈົງຮັກພັກດີ, ຜູ້ໃດດີຕໍ່ເຮົາ ເຮົາກໍຕ້ອງດີຕອບ. ອັນນີ້ນີ້ ໂອ້ຍ ຜູ້ເອົາໃຫ້ເຂົ້າ ຜູ້ເອົາເຂົ້າ ເອົານ້ຳໃຫ້ຜູ້ດູແລ ຍາມເຈັບຍາມເປັນ ຍາມ ໂອ້ ເຈັບໄຂ້ໄດ້ປ່ວຍ ບັດໝໍບໍ່ມີ ລັດຖະບານເພິ່ນກໍເອົາພາສີເພິ່ນນັ້ນແຫຼະຈ່າຍໃຫ້. ເງິນບໍ່ມີ ບາງຄອບຄົວເພິ່ນກໍເອົາເງິນແວວແຟໃຫ້ຢູ່ໃຫ້ກິນ. ບັດຍ້ອງເພິ່ນໄປຍ້ອງລັດຖະບານຄອມມູນິດ ສປປ ລາວ. ຂ້າພະເຈົ້າຢາກຫົວ ຢາກຫົວຄົນລາວເຮົານີ້ນະ. ປະເທດອື່ນເຂົາເຈົ້າບໍ່ມີເດ້ ມີກັນໜ້ອຍທີ່ສຸດ. ມີແຕ່ລາວນີ້ແຫຼະມີແນວນີ້ນີ້. ຂ້າພະເຈົ້າວ່າ ເອີ ປະສາດນີ້ ປະສາດຫຼອນບໍ່ ຄົນບໍ່ເຕັມບໍ່ ຫຼືເປັນແນວໃດຈຶ່ງເປັນຈັ່ງຊີ້? ເພາະຫຍັງ? ເພາະວ່າຂ້າພະເຈົ້າມອງເຫັນແລ້ວ ມັນເປັນເລື່ອງທີ່ອັບອາຍອາເມລິກັນ ຫຼືເຈົ້າບ້ານເຈົ້າເມືອງເພິ່ນຈັ່ງຊັ້ນນາ ທີ່ຂ້າພະເຈົ້າອອກມາເວົ້ານີ້ໄດ໋. ເພາະຫຍັງ? ເພາະວ່າເພິ່ນກໍໄດ້ຈິງໃຈຮັບເອົາເຮົາແທ້. ຝຣັ່ງເສດຄືກັນ, ອົດສະຕຣາລີຄືກັນ, ການາດາຄືກັນ, ຍີ່ປຸ່ນຄືກັນ. ເພິ່ນກໍຈິງໃຈຮັບເອົາຄົນລາວໄປຢູ່ໄປກິນ, ໄປມີສິດມີສຽງເທົ່າກັບຄົນຢູ່ໃນສັນຊາດເພິ່ນ, ແລ້ວກໍໃຫ້ສັນຊາດໄປນຳ, ໃຫ້ຄວາມສະດວກ, ໃຫ້ໝົດທຸກຢ່າງ. ແຕ່ພັດຍ້ອງ ເພິ່ນໄປຍ້ອງ ສປປ ລາວ ບ່ອນທີ່ເອົາປືນໄລ່ຍິງຕໍ່ໂຕນນ້ຳຂອງມາພຸ້ນນະ ໄປຍ້ອງພວກນັ້ນ. ຈັ່ງຊີ້ລະພີ່ນ້ອງ, ແນວບໍ່ເຄີຍຮູ້ກໍຮູ້, ແນວບໍ່ເຄີຍເຫັນກໍເຫັນກັບຄົນລາວເຮົານີ້ແຫຼະ. ຈັ່ງຊັ້ນລະທ່ານຜູ້ຊົມທີ່ເຄົາລົບ, ພວກເຮົາຫັ້ນກໍຢາກໃຫ້ມີການພິຈາລະນາຊ່ວຍກັນ, ທີ່ຂ້າພະເຈົ້າເວົ້າອອກມານີ້ ກໍຢາກໃຫ້ມີການທົບທວນລະຫວ່າງພີ່ນ້ອງຄົນລາວນຳກັນນີ້ແຫຼະ. ຢາກໃຫ້ມີການທີ່ວ່າຮູ້ຈັກ ເພິ່ນເອີ້ນວ່າຮູ້ບຸນຄຸນ. ຄັນເຮົານີ້ແຫຼະ ກໍຈັກວ່າແນວໃດເນາະ, ຄັນວ່າຜູ້ໃດກໍເທົ່ານຳກັນແລ້ວນະ. ຄັນວ່າພໍເດັກນ້ອຍກໍພໍວ່າຢູ່ ຮູ້ບຸນຄຸນພໍ່ແມ່ເດີ ຈັ່ງຊັ້ນຫັ້ນນະ. ແຕ່ອັນນີ້ກໍເຖົ້ານຳກັນແລ້ວ ບາງຄົນນີ້ກໍຈົນວ່ານອນໃນໂລງແລ້ວ ບາງຄົນກໍໃກ້ຈະນອນແລ້ວ ແລະຍັງຊິບໍ່ຮູ້ຈັກບຸນຄຸນຢູ່ ວ່າກໍຊິເປັນໄປໄດ້ຢູ່ບໍ່ຄົນເຮົານີ້? ອັນນີ້ນີ້ເຮົາກໍຢາກໃຫ້ວ່າເຈົ້າບ້ານເຈົ້າເມືອງເພິ່ນຫັ້ນນະດີໃຈນຳເຮົາແດ່ ວ່າ ໂອ້ ພວກຄົນລາວເນາະ ເຂົາເຈົ້າມາສ້າງເນື້ອສ້າງໂຕຢູ່ໃນດິນຕອນນີ້ ແລ້ວກໍໄດ້ມາສ້າງສາພັດທະນາ ຮ່ຳຮຽນມີຄວາມຮູ້ ແລ້ວກໍມີການພັດທະນາໂຕເອງຂຶ້ນຢູ່ໃນແຜ່ນດິນຕອນນີ້. ໂອ້ ກໍເປັນຕາສະອອນ ຫຼືວ່າດີໃຈ ຂໍສັນເສີນນຳພີ່ນ້ອງຊາວລາວ ຢາກໃຫ້ເພິ່ນມີຈັ່ງຊັ້ນນຳແດ່. ຄັນເວົ້າເລື່ອງຄົນລາວກໍຄືເຮົາຮູ້ນີ້ແຫຼະ ຄັນໄປເວົ້າເລື່ອງອັນນັ້ນນະ ຢາກໃຫ້ເພິ່ນນີ້ຊ່ວຍປະເທດລາວຈັ່ງຊັ້ນ ເພິ່ນກໍບໍ່ມີຫຍັງໄປຊ່ວຍ ກໍຈົ່ມແຫຼະ. ນີ້ເດ້ ຄັນເວົ້າຄືຕົວຢ່າງອັນຈັ່ງຊີ້ນີ້ເດ້ ຄືວ່າເພິ່ນ ປະເທດລາວນີ້ເພິ່ນກໍຄອຍຄອງທ່າແລ້ວ ກ່ຽວກັບເລື່ອງລູກແຕກລູກບອມທີ່ບໍ່ທັນແຕກຫັ້ນນະ ກໍຢາກໃຫ້ອາເມລິກາໄປເກັບກູ້ຊ່ວຍ ອີ່ສັງຊ່ວຍ ຈັກໜ້ອຍມາກໍຈັ່ງຊັ້ນຈັ່ງຊີ້ ຢາກໃຫ້ຊ່ວຍຈັ່ງຊັ້ນຈັ່ງຊີ້. ແລ້ວແຕ່ວ່າບັດນີ້ນີ້ ຄົນລາວຢູ່ອາເມລິການີ້ແຫຼະ ກໍຍັງບໍ່ທັນມີແບບວ່າມາໃຫ້ ແບບວ່າໃຫ້ເພິ່ນພໍໄດ້ອຸ່ນໃຈວ່າເພິ່ນຈະຊ່ວຍໄດ້ວິທີໃດ. ອັນນີ້ຕາມທຳມະດາແລ້ວ ຄັນເຮົາທຳໂຕເຮົາທີ່ວ່າເພິ່ນພໍທີ່ເຊື່ອຖືໄດ້ ບາງທີເພິ່ນກໍອາດຈະຊ່ວຍບາງສິ່ງບາງຢ່າງ ຊ່ວຍໃຫ້ລາວເປັນປະຊາທິປະໄຕບໍ ຫຼືຊິຊ່ວຍຢ່າງອື່ນອີກ. ກ່ອນອື່ນລາວເຮົາຕ້ອງເປັນໂຕລາວເຮົາອະ. ຈະຊ່ວຍອີ່ສັງກະຢ່າ ຈະຊ່ວຍຝັ່ງໃດກະຢ່າ ລາວເຮົາຕ້ອງເປັນໂຕລາວເຮົາກ່ອນ. ອັນນີ້ລາວຍັງບໍ່ເປັນໂຕລາວ ແລ້ວລໍຖ້າໃຫ້ແຕ່ອາເມລິກາໄປຊ່ວຍ ເພິ່ນກໍບໍ່ຮູ້ວ່າຊິໄປຊ່ວຍຫຍັງ. ເພາະຫຍັງ? ເພາະບັດຕົບມື ເພິ່ນຕົບມືໃຫ້ ສປປ ລາວ ຊິໃຫ້ເພິ່ນຫັ້ນໄປຊ່ວຍໃຜກ່ອນເດນີ້? ຈັ່ງຊີ້ລະທ່ານຜູ້ຊົມທີ່ເຄົາລົບ ທີ່ວ່າຂ້າພະເຈົ້າເວົ້າມານີ້ມີເຫດຜົນປະການໃດ ກະຢາກໃຫ້ພວກທ່ານພິຈາລະນາຮ່ວມກັນຫັ້ນແຫຼະ ພິຈາລະນານຳກັນ. ຄັນວ່າຫຼາຍຄົນຮ່ວມກັນພິຈາລະນາແລ້ວ ບາງທີອາດຊິມີເຫດມີຜົນ ແລ້ວກະເລື່ອງນັ້ນອາດຊິເປັນເລື່ອງດີຕໍ່ໄປໃນອະນາຄົດໃນພາຍພາກໜ້າ ບາງທີເພິ່ນກໍຈະຫັນມາຊ່ວຍປະເທດພວກເຮົາ ກໍອາດຊິເປັນໄປໄດ້. ອັນນີ້ນີ້ຝາກຂໍ້ຄິດນຳກັນທ່ານຜູ້ຊົມທີ່ເຄົາລົບ ເພາະປະເທດລາວຫັ້ນກໍປະເທດນຳກັນໝົດທຸກຄົນນີ້ແຫຼະ ລາວໃນກໍເປັນຄົນລາວ ລາວນອກກໍລາວເຊັ່ນດຽວກັນ. ແຕ່ວ່າເຮົາຈະເຮັດແນວໃດເພື່ອປັບປຸງໃຫ້ລາວທັງສອງລາວນີ້ມັນດີຂຶ້ນນະ? ເຮົາຕ້ອງເອົາຈຸດອ່ອນຂອງເຮົາຫັ້ນມາວາງ ອັນນີ້ຄືຈຸດອ່ອນ ອັນນີ້ຄືຈຸດດີ ຕ້ອງເວົ້າກັນ. ບ່ອນບໍ່ດີຕ້ອງປັບປຸງ ຕ້ອງປ່ຽນແປງ ເອົາທີ່ດີນີ້ຍົກຂຶ້ນ ຈັ່ງຊັ້ນ. ລາວເຮົາຕ້ອງເຮັດຈັ່ງຊັ້ນ. ບໍ່ແມ່ນວ່າພວກເຮົາຊິໄປທັບຖົມຢຽບກັນຄືຕັ້ງແຕ່ເກົ່າ ເຮົາບໍ່ມີແນວຄິດຈັ່ງຊັ້ນ ທ່ານຜູ້ຊົມທີ່ເຄົາລົບ. ອັນນີ້ຂໍໂທດນຳຫຼາຍໆ ເວົ້າຕາມຄວາມຈິງ. ບ່ອນແກ້ ເຮົາຈຳເປັນຕ້ອງໄດ້ແກ້ຊ່ວຍກັນ, ບ່ອນປັບປຸງ ເຮົາຕ້ອງປັບປຸງຊ່ວຍກັນ. ບັນຫາມັນບໍ່ແມ່ນບັນຫາຂອງຜູ້ໜຶ່ງຜູ້ດຽວ, ຂອງຄົນລາວນຳກັນເບິດທຸກຄົນ. ປັບປຸງ ເຮົາຕ້ອງປັບປຸງຕັ້ງແຕ່ໂຕເອງເຮົາພີ້ລະເປັນຕົ້ນໄປ. ບໍ່ຕ້ອງໄປລໍຖ້າໃຫ້ອາເມລິກາ, ບໍ່ຕ້ອງລໍຖ້າໃຫ້ສະພາເພິ່ນມາປັບປຸງດອກ. ປັບປຸງໂຕເອງເຮົານີ້ກ່ອນໝູ່, ກ່ອນເຮົາຊິໄປຫາເພິ່ນ. ແລະເຮົາຕ້ອງການຫຍັງ ແລະເຮົາຈຶ່ງຄ່ອຍໄປຫາເພິ່ນ, ໄປເວົ້າກັນກັບເພິ່ນວ່າເຮົາຕ້ອງການຫຍັງ. ຈັ່ງຊັ້ນ ນັ່ງຢູ່ຊື່ໆ ແລ້ວກໍຄິດແຫຼະບາດນີ້ ໂອ້ ເຫິງປານໃດເພິ່ນຈັ່ງຊິຈັ່ງຊັ້ນຊ່ວຍ, ເຫິງປານໃດເພິ່ນຈັ່ງຊີ້ຊ່ວຍ. ຫ້ວຍ ນັ່ງເຫິງກໍພໍສ່ຳນັ້ນແຫຼະ, 40 ປີກໍພຽງສ່ຳນີ້ແຫຼະ. ເພາະຫຍັງ? ເພາະໂຕເຮົາເອງ, ບໍ່ແມ່ນເພາະເພິ່ນເດ້. ເພາະເຮົາມັກແນວນີ້ເດ້. ຄັນຢາກໃຫ້ເພິ່ນຊ່ວຍຫັ້ນ ເຮົາຕ້ອງພ້ອມໃຈກັນ ຄືຊາດອື່ນໆເຂົາເຈົ້າເຮັດນະ, ເຖິງປັບ ເຖິງປັບໂລດ. ຢາກໄດ້ຫຍັງ ຕ້ອງການຊ່ວຍເຫຼືອແນວໃດ ເພິ່ນລະມີໂລດ. ວ່າ ໂອ້ ເພິ່ນລະຊ່ວຍປະເທດນັ້ນປະເທດນີ້ເນາະ. ເອົາ ບໍ່ຊ່ວຍແນວໃດ ເພິ່ນພ້ອມກັນ. ລະລາວເຮົາເດ້ຊັ້ນ ພ້ອມທີ່ໃດຊັ້ນ? ຄັນເຫັນຂ້າພະເຈົ້າເວົ້າຈັ່ງຊີ້ນີ້ ບໍ່ຈັກແຫຼະ, ບາງເທື່ອຜູ້ເພິ່ນນັ່ງຢູ່ທາງບ້ານເບະສົບເບະປາກກໍມີ, ກໍຈັ່ງຊັ້ນແຫຼະ. ແລະຢາກໃຫ້ເພິ່ນໄປຊ່ວຍຈັ່ງຊັ້ນ. ຕ້ອງຊ່ວຍກັນ. ຄັນເຫັນວ່າຂ້າພະເຈົ້າເວົ້າຖືກແລ້ວ ພວກເຮົາຫັ້ນຕ້ອງປັບປຸງຕັ້ງແຕ່ພວກເຮົາພີ້ລະ ພ້ອມກັນ. ຜູ້ນີ້ກໍປັບ ຜູ້ອື່ນກໍປັບ ຜູ້ໃດກໍປັບ ເປັນນ້ຳໜຶ່ງໃຈດຽວກັນ, ຍ່າງເຂົ້າໄປຫາເພິ່ນ ເພິ່ນກໍຊ່ວຍໂລດ. ຕ່າງຄົນຕ່າງຍ່າງເຂົ້ານີ້ ເພິ່ນກໍບໍ່ຊ່ວຍຄືດັ່ງທີ່ຜ່ານມານີ້ແຫຼະ. ບໍ່ວ່າທັງຝ່າຍໃດ ບໍ່ວ່າປະເທດໃດກໍເຊັ່ນດຽວກັນ ທ່ານຜູ້ຊົມ. ອັນນີ້ນີ້ກໍພວກເຮົາຫັ້ນກໍຢາກໃຫ້ຄົນລາວເຮົາ ຜູ້ທີ່ຢູ່ໃນສະຫະລັດອາເມລິການີ້ ພິເສດແມ່ນຢູ່ໃນສະຫະລັດອາເມລິການີ້ ມອງເຫັນວ່າໂຕເອງຫັ້ນເປັນໃຜ, ເປັນຫຍັງຈຶ່ງຂ້າມມາ, ມາເພາະເຫດອັນໃດ, ແລ້ວໄປຢູ່ໃສ, ໃຜເປັນຜູ້ຊ່ວຍເຫຼືອ, ໃຜເປັນຜູ້ອຸ້ມຊູ, ແລະ ຈຸດປະສົງໄປຢູ່ໃນປະເທດຂອງເຂົາເຈົ້າຫັ້ນເພື່ອອັນໃດ? ແລ້ວຈະຢູ່ໄປຮອດມື້ໃດ? ຈິງໃຈແທ້ບໍ່? ອັນນີ້ຢາກຂໍໃຫ້ທຸກຄົນຫັ້ນຮ່ວມຄິດຊ່ວຍກັນ ເພື່ອອະນາຄົດຂອງຄົນລາວຂອງພວກເຮົາ ທ່ານຜູ້ຊົມທີ່ເຄົາລົບ. ຖ້າຫາກວ່າຄັນທຸກຄົນຊ່ວຍກັນຄິດ ຊ່ວຍກັນພິຈາລະນາ ແນ່ນອນ ຂ້າພະເຈົ້າຄິດວ່າ ຄົນລາວເຮົາກໍບໍ່ດ້ອຍໜ້າຕ່າງຊາດດອກ ເພາະຄວາມຮູ້ກໍມີແລ້ວ ຄວາມສະມາດ ຄວາມສະຫຼາດກໍມີແລ້ວ ບາດນີ້ນີ້ກໍຄວາມສຸຂະພາບກໍສົມບູນດີ ອີ່ສັງຕ່າງໆ ເງິນທອງກໍມີພໍໄດ້ໃຊ້ໄດ້ຈ່າຍ ເພິ່ນມີຫຍັງກໍພໍໄດ້ມີນຳເພິ່ນ ເພິ່ນໄດ້ກິນຫຍັງກໍໄດ້ພໍໄດ້ກິນນຳເພິ່ນ ອາເມລິກາກິນຫຍັງ ເຮົາກໍໄດ້ກິນທໍ່ກັນ ເພິ່ນໄດ້ເຮັດການຫຍັງ ເຮົາກໍໄດ້ເຮັດການທໍ່ກັນກັບເພິ່ນ ກໍຢາກໃຫ້ຄິດແດ່ຫັ້ນແຫຼະທ່ານຜູ້ຊົມ. ຫຼືເຮົາຊິບໍ່ຄິດເລີຍບໍ? ຊິບໍ່ເປັນຕິຈັ່ງຊີ້ນະ ທ່ານຜູ້ຊົມທີ່ເຄົາລົບ. ອັນນີ້ນີ້ຂ້າພະເຈົ້າຂໍຝາກໄວ້ພຽງເທົ່ານີ້ສາກ່ອນ. ດຽວອາທິດໜ້າ ຂ້າພະເຈົ້າຈະອອກມາເວົ້າອີກ ເລື່ອງການເມືອງ ທ່ານຜູ້ຊົມທີ່ເຄົາລົບ. ມື້ນີ້ນີ້ກໍເອົາໄວ້ພຽງສ່ຳນີ້ລະ ເອົາໄວ້ໂອກາດວ່າງໆ ອາທິດໜ້ານີ້ຈະມາຕໍ່ອີກ ແລະ ມີຫຍັງແນວເດັດໆດີໆ ກໍຊິເອົາມາເວົ້າອີກ ແລະ ພີ່ນ້ອງຂອງພວກເຮົາ ກໍຂໍຝາກໄວ້ຈັ່ງຊັ້ນລະ ແລະ ທຸກສິ່ງທຸກຢ່າງຫັ້ນ ສິ່ງທີ່ດີກໍຂໍໃຫ້ພີ່ນ້ອງເກັບເອົາ ສິ່ງທີ່ບໍ່ດີກໍຖິ້ມໃສ່ໄຟໄຫຼໃສ່ນ້ຳໄປເດີ ພີ່ນ້ອງເດີ. ແຕ່ວ່າອັນນີ້ນີ້ເຮົາຈະເຮັດແນວໃດ ເພື່ອໃຫ້ສອງລາວຂອງພວກເຮົາດີຂຶ້ນ ແລະ ໃຫ້ປະເທດລາວເຮົາຫັ້ນຈະເລີນຂຶ້ນ ດີຂຶ້ນ ໃນອະນາຄົດເຮົາຈະເຮັດແນວໃດ ທັງລາວໃນ ແລະ ລາວນອກ? ເຮົາຈະປີ້ງມັນຫັນຂ້າງໃສ່ກັນເໝືອນກັບປີ້ງປານີ້ບໍ? ແລ້ວມັນຊິຈະເລີນບໍ? ຈັ່ງຊັ້ນນະ ຫຼືວ່າເຮົາຊິເຮັດແນວໃດມັນຈັ່ງຊິຈະເລີນດີ? ກະຄືປະເທດອື່ນເຂົາເຮັດຫັ້ນ ແລ້ວພວກເຮົາພິຈາລະນາຮ່ວມກັນ ສິ່ງທີ່ຂາດຕົກບົກຜ່ອງ ພວກເຮົາກະແກ້ໄຂຮ່ວມກັນ ຮ່ວມກັນແກ້ໄຂ ແລະ ແນວໃດທີ່ມັນຈົບມັນງາມຫັ້ນກະເກັບເອົາ ຄັນສິ່ງທີ່ແນວມັນບໍ່ຈົບບໍ່ງາມ ແນວມັນບໍ່ດີກໍບໍ່ຕ້ອງເອົາ ຈັ່ງຊັ້ນລະ. ທ່ານຜູ້ຊົມທີ່ເຄົາລົບ ມາຮອດນີ້ ຂ້າພະເຈົ້າກໍຈະໄດ້ອຳລາພາຈາກໄປກ່ອນ. ໂອກາດໜ້າພົບກັນໃໝ່ ທ່ານຜູ້ຟັງ. ສຳບາຍດີ.